ໂລ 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 ເທສ ເທສ. ສະບາຍດີພວກຫຼານ. ສຳລັບວິດີໂອນີ້ແມ່ນຈະເປັນວິດີໂອທີ່ຈະສອນເນື້ອໃນບົດຮຽນໂຕຕໍ່ໄປເນາະ, ກໍຄືເນື້ອໃນບົດຮຽນບົດທີ 17 ເພາະວ່າຊົ່ວໂມງກ່ອນນີ້ແມ່ນເຮົາຮຽນບົດທີ 16 ທີ່ເຮົາເວົ້າເຖິງ ອັນນ່າ ແມ່ນຫຍັງ ການຜະລິດພະລັງງານໄຟຟ້າ ການຜະລິດພະລັງງານໄຟຟ້າໃນບົດທີ 16 ຫັ້ນ. ອັນນີ້ແມ່ນເນື້ອໃນບົດທີ 17 ຖືວ່າບົດທີ 16 ຫັ້ນເບິດໄປແລ້ວເດີເນາະ. ເຮົາມາຕໍ່ບົດທີ 17 ຫັ້ນ. ບົດທີ 17 ນີ້ເນື້ອໃນມັນບໍ່ຫຼາຍ ມີໜ້ອຍດຽວເນາະ. ສຳລັບວິດີໂອນີ້ນີ້ແມ່ນອາຈານຈະສອນໃນສ່ວນທີ່ເປັນເນື້ອໃນ ແລະກະຈະໃຫ້ຕົວຢ່າງຢູ່ທ້າຍໆເນາະ. ຫຼັງຈາກນັ້ນຈະມອບ ອັນນ່າ ບົດຝຶກຫັດໃຫ້ພວກເຮົາໄດ້ລອງເຮັດເອງນະ. ແລ້ວກະຄວາມຈິງອາຈານມີສະເຫຼີຍນຳໂຕໃນບົດຝຶກຫັດຫັ້ນນະ, ແຕ່ວ່າຈະໃຫ້ພວກເຮົາເຮັດເອງເສຍກ່ອນເນາະ. ຄັນຊັ້ນກ່ອນອື່ນເບິດນີ້ນະ ໃຫ້ພວກເຮົາຈົດເອົາຫົວຂໍ້ນີ້ກ່ອນ, ບົດທີ 17 ພະລັງງານໄຟຟ້າກະແສສະຫຼັບ, ໃຫ້ພາກັນຈົດກັນກ່ອນ. ໂອເຄ ຫຼັງຈາກຈົດແລ້ວ ລະຟັງຕໍ່. ສຳລັບບົດທີ 17 ຫົວຂໍ້ພະລັງງານໄຟຟ້າກະແສສະຫຼັບນີ້ນະ ມັນຈະເປັນບົດທີ່ແນະນຳໃຫ້ເຮົາຮູ້ອັນທີໜຶ່ງລະແມ່ນການຜະລິດພະລັງງານ ວ່າພະລັງງານໄຟຟ້າຜະລິດຂຶ້ນມາໄດ້ແນວໃດ. ຮູ້ອັນທີສອງລະແມ່ນການນຳສົ່ງພະລັງງານໄຟຟ້າຫຼັງຈາກທີ່ຜະລິດແລ້ວເນາະ. ເຊິ່ງການນຳສົ່ງພະລັງງານໄຟຟ້າຫັ້ນ ແມ່ນອາຈານໄດ້ແຕ້ມເປັນແຜນວາດ ເພື່ອສະແດງໃຫ້ເຮົາເຫັນພາບໃຫຍ່ໆ ເພື່ອສະແດງໃຫ້ເຮົາເຫັນພາບກວ້າງໆວ່າ ໃນການນຳສົ່ງພະລັງງານ ຫຼັງຈາກທີ່ຜະລິດແລ້ວ ພະລັງງານຖືກນຳສົ່ງໄປແບບໃດເນາະ. ເຊິ່ງເຮົາຈະຄ່ອຍໆໄປເທື່ອລະຫົວຂໍ້. ບັດນີ້ເຮົາໄປເບິ່ງຫົວຂໍ້ທີໜຶ່ງກັນກ່ອນ, ການຜະລິດພະລັງງານ. ຄວາມຈິງແລ້ວການຜະລິດພະລັງງານນີ້ນະ ອາຈານໄດ້ເວົ້າຢູ່ໃນບົດກ່ອນໜ້ານີ້ແລ້ວເນາະ ວ່າພະລັງງານໄຟຟ້າຖືກຜະລິດຂຶ້ນມາໄດ້ແນວໃດເນາະ. ໂອເຄ ໄປຕໍ່ຂໍ້ທີໜຶ່ງ. ຂໍ້ທີໜຶ່ງກໍຄືການຜະລິດພະລັງງານໄຟຟ້າ. ໃຫ້ເຮົາຈົດເອົາຫົວຂໍ້ ແລ້ວກໍຈົດເອົາເນື້ອໃນນີ້ພ້ອມ ຫຼັງຈາກທີ່ອາຈານເວົ້າແລ້ວເນາະ. ກໍຄືການຜະລິດພະລັງງານໄຟຟ້ານີ້ນະ, ໃນການຜະລິດພະລັງງານໄຟຟ້າກະແສສະຫຼັບນີ້ນະ ແມ່ນເພິ່ນໄດ້ນຳໃຊ້ຫຼັກການສະທ້ອນແມ່ເຫຼັກໄຟຟ້າ ມາສ້າງເປັນເຄື່ອງຈັກຜະລິດກະແສໄຟຟ້າ. ເຊິ່ງແນ່ນອນໃນການນຳໃຊ້ຫຼັກການສະທ້ອນແມ່ເຫຼັກໄຟຟ້າຫັ້ນ ໃນການນຳໃຊ້ຫຼັກການສະທ້ອນແມ່ເຫຼັກໄຟຟ້າມາສ້າງເຄື່ອງຈັກຜະລິດກະແສໄຟຟ້ານະ ມັນເຮັດໃຫ້ເຄື່ອງຈັກຜະລິດກະແສໄຟຟ້າປະກອບມີແມ່ເຫຼັກ ແລະກະປະກອບມີກໍ້ສາຍ. ເພາະວ່າຫຼັກການສະທ້ອນແມ່ເຫຼັກໄຟຟ້າຫັ້ນແມ່ນຫຼັກການຂອງທ່ານຟາຣາເດ, ຫຼັກການໃນການຜະລິດກະແສໄຟຟ້າຂອງທ່ານຟາຣາເດເນາະ. ເຊິ່ງໃນການຜະລິດໄຟຟ້າຂອງທ່ານຟາຣາເດຫັ້ນ ທີ່ເຮົາຮຽນໃນບົດກ່ອນລະແມ່ນ ຢາກໃຫ້ເກີດມີກະແສໄຟຟ້າ ແມ່ນຈະຕ້ອງເຮັດໃຫ້ຄົດລວດນີ້ໝູນໃນບໍລິເວນທີ່ເປັນຖົງແມ່ເຫຼັກ. ໝາຍຄວາມວ່າ ຖ້າຫາກວ່າເຮົາເອົາຄົດລວດໂຕນີ້ໝູນ ເຮັດໃຫ້ຄົດລວດໂຕນີ້ໝູນຢູ່ໃນບໍລິເວນທີ່ເປັນຖົງແມ່ເຫຼັກຫັ້ນ ກະແສໄຟຟ້າກໍຈະໄຫຼອອກມາຕາມຄົດລວດນີ້ ຕາມຄົດລວດ. ມາແລ້ວໃນການຜະລິດພະລັງງານໄຟຟ້າ ເພິ່ນຈຶ່ງນຳໃຊ້ຫຼັກການສະທ້ອນໄຟຟ້າແມ່ເຫຼັກ ມາສ້າງເປັນເຄື່ອງຈັກຜະລິດກະແສໄຟຟ້າເນາະ. ໂດຍທີ່ສ່ວນປະກອບຂອງເຄື່ອງຈັກຜະລິດກະແສໄຟຟ້າກໍຊິປະກອບມີສາຍນຳທີ່ຫຸ້ມຫໍ່ດ້ວຍທາດກັນໄຟຟ້າ ແລະກະມີແມ່ເຫຼັກຖາວອນ ຫຼືວ່າແມ່ເຫຼັກໄຟຟ້າກໍໄດ້ເນາະ. ໂດຍທີ່ຫຼັກການເຮັດວຽກຂອງມັນກະເຮັດວຽກໄປຕາມກົດເກນຂອງທ່ານຟາຣາເດທີ່ເຮົາໄດ້ຮຽນກ່ອນໜ້ານັ້ນ. ອັນນີ້ແມ່ນຫົວຂໍ້ທີໜຶ່ງກ່ຽວກັບການຜະລິດເນາະ. ເຊິ່ງເຄື່ອງຈັກດັ່ງກ່າວທີ່ຖືກຜະລິດຂຶ້ນມາໂດຍອີງໃສ່ກົດເກນຂອງທ່ານຟາຣາເດຫັ້ນ, ເຄື່ອງຈັກດັ່ງກ່າວຫຼັງຈາກທີ່ສ້າງເປັນເຄື່ອງຈັກຮຽບຮ້ອຍແລ້ວ ແມ່ນເພິ່ນໄດ້ເອົາໄປຕິດຕັ້ງໄວ້ໃນໂຕຂອງເຂື່ອນ ສຳລັບບ້ານເຮົາໃດ໋ ໃນການຜະລິດໄຟຟ້າຂອງບ້ານເຮົານີ້ ເພິ່ນນຳເອົາເຄື່ອງຈັກໄປຕິດຕັ້ງໄວ້ຢູ່ລຸ່ມເຂື່ອນ. ຕິດຕັ້ງໄວ້ເພື່ອຫຍັງ? ຕິດຕັ້ງໄວ້ເພື່ອທີ່ຈະນຳໃຊ້ພະລັງງານຈາກການກັກຂັງຂອງເຂື່ອນຫັ້ນ, ພ ພະລັງງານນ້ຳຈາກການກັກຂັງຂອງເຂື່ອນນັ້ນ ມາເປັນໂຕທີ່ໃຊ້ໝູນ ມາເປັນໂຕທີ່ໃຊ້ໝູນ ຂົດລວດເນາະ. ເພາະວ່າໃນການຜະລິດພະລັງງານໄຟຟ້າໂດຍອີງໃສ່ກົດເກນຂອງທ່ານຟາຣາເດຫັ້ນ ຢາກໃຫ້ພະລັງງານໄຟຟ້າຖືກຜະລິດຂຶ້ນມາ ແມ່ນເຮົາຈຳເປັນຕ້ອງໄດ້ໝູນຂົດລວດ. ເຊິ່ງໃນການໝູນຂົດລວດ ເຮົາຈະໃຊ້ແຮງງານຂອງຄົນເພື່ອໄປໝູນ ເປັນໄປບໍ່ໄດ້ແນ່ນອນເນາະ. ເພາະວ່າຄືໄຟທີ່ເຮົາໃຊ້ຢູ່ໃນເຮືອນໃນຊານນີ້ນະ ເຮົາໃຊ້ຕະຫຼອດເວລາ. ເມື່ອເຮົາໃຊ້ຕະຫຼອດເວລາ ເຮົາຈຳເປັນຕ້ອງໄດ້ໝູນຕະຫຼອດເວລາ. ເຊິ່ງໃນການໝູນຕະຫຼອດເວລາຈະໃຊ້ແຮງງານຂອງຄົນເປັນໄປບໍ່ໄດ້. ເພາະສະນັ້ນເຂົາເຈົ້າກໍເລີຍສ້າງເຂື່ອນຂຶ້ນມາເພື່ອກັກນ້ຳ ກັກນ້ຳເພື່ອທີ່ຈະນຳໃຊ້ພະລັງງານນ້ຳຫັ້ນມາເປັນໂຕໝູນຂົດລວດ. ເມື່ອໝູນຂົດລວດປຶບ ແນ່ນອນກໍຈະຖືກ ກະແສໄຟຟ້າກໍຈະຖືກຜະລິດອອກມາ ແລະ ຖືກນຳສົ່ງໄປຕາມສາຍຈັ່ງຊີ້ເນາະ. ອັນນັ້ນແມ່ນຫຼັກການໃນການຜະລິດພະລັງງານໄຟຟ້າ. ມີແຕ່ໃຫ້ພວກຫຼານຂຽນເອົາຫົວຂໍ້ ແລ້ວກໍຂຽນເອົາໂຕເນື້ອໃນທີ່ເປັນຕົວໜັງສືສີຂາວໃນດ້ານນີ້ນີ້ເນາະ. ສ່ວນຮູບແມ່ນບໍ່ແຕ້ມກໍໄດ້. ຫຼັງຈາກທີ່ຂຽນແລ້ວແລ້ວ ຫຼັງຈາກທີ່ຂຽນແລ້ວແລ້ວ ອາດຈະຢຸດວິດີໂອກໍໄດ້ ຖ້າຫາກວ່າຈົດບໍ່ທັນ ຢຸດວິດີໂອກ່ອນກໍໄດ້. ຫຼັງຈາກຈົດແລ້ວຈຶ່ງໄປຕໍ່. ໂອເຄ ຫຼັງຈາກທີ່ຂຽນແລ້ວແລ້ວເນາະ ມາຕໍ່ທີ່ຫົວຂໍ້ທີສອງ ເຊິ່ງເປັນເນື້ອໃນຫຼັກຂອງບົດນີ້ເລີຍ. ສຳລັບຫົວຂໍ້ທີສອງ ກໍຄືໂຕນີ້ນີ້ຕ້ອງເປັນ ຂຽນຫົວຂໍ້ໃໝ່ ອາຈານໃສ່ຫົວຂໍ້ຜິດ ກໍຄືການນຳສົ່ງ ການນຳສົ່ງພະລັງງານ ພະລັງງານໄຟຟ້າ. ໝາຍຄວາມວ່າ ຫຼັງຈາກທີ່ເຮົາຜະລິດອອກມາແລ້ວ ເຮົາຕ້ອງໄດ້ນຳສົ່ງພະລັງງານທີ່ຖືກຜະລິດຂຶ້ນມາຫັ້ນ ໄປແຈກຢາຍໃຫ້ແກ່ຊຸມຊົນ, ໄປແຈກຢາຍໃຫ້ແກ່ເຮືອນຊານບ້ານຊ່ອງ, ໄປແຈກຢາຍໃຫ້ບ່ອນຊົມໃຊ້ເນາະ. ແລະ ນີ້ຄືແຜນວາດຕາຂ່າຍນຳສົ່ງພະລັງງານໄຟຟ້າ ນັບຕັ້ງແຕ່ບ່ອນຜະລິດໄປຈົນຮອດບ່ອນຊົມໃຊ້. ຢ່າງເຊັ່ນ ຄືໂຮງຮຽນເຮົາ ຄືເຮືອນເຮົາຊີ້ນະ, ຊຸມຊົນບ່ອນເຮົາຢູ່ຊີ້ນະເນາະ ໄດ້. ເຊິ່ງແຜນວາດໂຕນີ້ນີ້ ມັນກະຈະສະແດງໃຫ້ເຮົາເຫັນອົງປະກອບສ້າງໃນການນຳສົ່ງພະລັງງານໄຟຟ້າ. ຄືແຜນວາດໂຕນີ້ນີ້ ພວກເຮົາບໍ່ຕ້ອງຈົດ, ໃຫ້ພວກເຮົາແນມເຫັນເພື່ອໃຫ້ເຫັນພາບວ່າ ພະລັງງານຫຼັງຈາກທີ່ຜະລິດອອກມາດ້ວຍເຄື່ອງຜະລິດໄຟຟ້າແລ້ວ ພະລັງງານໄປໃສຕໍ່? ຢາກໃຫ້ເຫັນສ່ຳນັ້ນຊື່ໆເນາະ. ເພາະສະນັ້ນມີແຕ່ເບິ່ງໃຫ້ເຫັນພາບກວ້າງ ໃຫ້ເຫັນພາບລວມນະ. ໂອເຄ ອັນນີ້ແມ່ນການນຳສົ່ງພະລັງງານໄຟຟ້າເນາະ, ຫົວຂໍ້ທີສອງນີ້ເນາະ, ໃຫ້ຂຽນເອົາຫົວຂໍ້ນີ້ເນາະ. ບາດນີ້ມາເບິ່ງໃນການນຳສົ່ງພະລັງງານໄຟຟ້າ ໃນຮູບພາບ ໃນແຜນວາດສະແດງການນຳສົ່ງພະລັງງານໄຟຟ້ານີ້ ພາກສ່ວນທຳອິດ ພາກສ່ວນໃຫຍ່ໆ ແລ້ວແມ່ນພາກສ່ວນໂຕນີ້. ໂຕນີ້ນີ້ແມ່ນພາກສ່ວນຜະລິດ ກໍຄືເປັນໂຮງງານຜະລິດໄຟຟ້າຫັ້ນແຫຼະເນາະ. ຖ້າຈະທຽບໃສ່ຂອງບ້ານເຮົາກໍຊິແມ່ນເຂື່ອນເນາະ ຂໍໄຂ່ເນາະ ເຂື່ອນໄຟຟ້າ ສຳລັບບ້ານເຮົາເດ້ເນາະ. ຕ່າງປະເທດກະນອກຈາກຈະເປັນເຂື່ອນແລ້ວ ກໍຍັງຈະມີກັງຫັນລົມເນາະ ທີ່ເປັນບ່ອນຜະລິດພະລັງງານໄຟຟ້າຫັ້ນນະເນາະ. ແຕ່ອັນນີ້ແມ່ນເຂົາເຈົ້າໃສ່ສະເພາະແຕ່ວ່າພາກສ່ວນຜະລິດເນາະ, ພາກສ່ວນຜະລິດກໍຄືໂຮງງານຜະລິດນັ້ນແຫຼະໄປ ໂຮງງານຜະລິດ. ໂອເຄ ນອກຈາກມີໂຮງງານຜະລິດ ຫຼັງໂຮງງານຜະລິດນີ້ເປັນໂຕທີ່ຜະລິດພະລັງງານໄຟຟ້າ, ເຊິ່ງໃນໂຮງງານຜະລິດກໍຈະປະກອບມີເຄື່ອງຈັກຜະລິດໄຟຟ້າ, ເຊິ່ງເຄື່ອງຈັກຜະລິດໄຟຟ້າກໍຕ້ອງປະກອບມີຫຍັງ? ກໍຕ້ອງປະກອບມີໃນຫົວຂໍ້ກ່ອນໜ້ານີ້ນະ, ປະກອບມີແມ່ເຫຼັກ ປະກອບມີກ້ອນສາຍ ຖືກຕິດຕັ້ງໄວ້ຢູ່ເນາະ, ຖືກຕິດຕັ້ງໄວ້ຢູ່ໃນໂຕຂອງບ່ອນຜະລິດຫັ້ນເນາະ. ຫຼັງຈາກທີ່ພະລັງງານໄຟຟ້າຖືກຜະລິດອອກມາ, ພະລັງງານໄຟຟ້າຈະຖືກສົ່ງອອກມາຕາມສາຍ, ສົ່ງອອກມາຕາມສາຍເນາະ, ສົ່ງອອກມາໄດ້ໜ້ອຍໜຶ່ງ ເຂົາເຈົ້າຈະຕິດຕັ້ງໂຕນີ້ ອຸປະກອນໂຕນີ້ລັດທາງໄວ້. ອຸປະກອນໂຕນີ້ເອີ້ນວ່າໝໍ້ແປງ, ໝໍ້ແປງໄຟຟ້າ ໝໍ້ນີ້. ນີ້ໝໍ້ແປງໄຟຟ້າ. ຫຼັງຈາກທີ່ມັນໄປຜ່ານໝໍ້ແປງໄຟຟ້າແລ້ວ, ພະລັງງານດັ່ງກ່າວກໍຊິຖືກນຳສົ່ງໄປຕາມສາຍ. ສາຍໃນສ່ວນນີ້ນີ້ ເພິ່ນເອີ້ນວ່າສາຍໄຟຟ້າແຮງສູງ. ໃນສ່ວນນີ້ເອີ້ນວ່າສາຍໄຟຟ້າແຮງສູງ. ຈະປະກອບມີສາຍໄຟທີ່ມີຂະໜາດໃຫຍ່ ແລະກະຖືກຕໍ່ມາຕາມເສົາໄຟທີ່ມີຂະໜາດໃຫຍ່ເຊັ່ນກັນເນາະ. ເພາະວ່າພະລັງງານໄຟຟ້າທີ່ຖືກນຳສົ່ງມາໃນສ່ວນນີ້ນີ້ ນັບຕັ້ງແຕ່ໝໍ້ແປງທີ່ຢູ່ໃກ້ກັບໂຮງງານຜະລິດມາເລື້ອຍໆນະ, ພະລັງງານໃນຊ່ວງນີ້ນະ ຈະມີພະລັງງານທີ່ຈະເອີ້ນວ່າຈະມີແຮງດັນທີ່ສູງ. ແຮງດັນທີ່ສູງກໍຄືມັນອັນຕະລາຍ. ເມື່ອມັນອັນຕະລາຍ, ສິ່ງທີ່ເຂົາເຈົ້າເຮັດກໍຄືຕ້ອງນຳສົ່ງມາຕາມສາຍທີ່ມີຂະໜາດໃຫຍ່ ແລະ ຕ້ອງນຳສົ່ງຜ່ານເສົາໄຟທີ່ມີຂະໜາດໃຫຍ່ ແລະ ກໍມີຄວາມສູງທີ່ພຽງພໍ ເພື່ອບໍ່ໃຫ້ເປັນອັນຕະລາຍຕໍ່ສິ່ງທີ່ມີຊີວິດຢູ່ໃກ້ຫັ້ນເນາະ. ໂອເຄ ອັນນັ້ນແມ່ນສ່ວນທີສອງຕໍ່ມາເນາະ. ຕໍ່ຈາກພາກສ່ວນນຳສົ່ງ ທີ່ເປັນສ່ວນນຳສົ່ງພະລັງງານໄຟຟ້າແຮງດັນສູງຫັ້ນ, ພະລັງງານຈະມາຜ່ານໝໍ້ແປງອີກເທື່ອໜຶ່ງ. ພະລັງງານຈະຜ່ານໝໍ້ແປງອີກເທື່ອໜຶ່ງ. ເຊິ່ງຫຼັງຈາກທີ່ພະລັງງານຜ່ານໝໍ້ແປງໂຕນີ້ແລ້ວ, ເສົາໄຟ ແລະ ສາຍໄຟທີ່ເພິ່ນນຳສົ່ງພະລັງງານໄຟຟ້າຕໍ່ຫັ້ນ ຈະຖືກຫຼຸດລະດັບລົງມາ. ໝາຍຄວາມວ່າສາຍໄຟຈະມີຂະໜາດນ້ອຍລົງມາອີກໜ້ອຍໜຶ່ງ, ເສົາໄຟກໍຊິມີຂະໜາດນ້ອຍລົງມາອີກໜ້ອຍໜຶ່ງ. ເພາະວ່າຫຼັງຈາກທີ່ມັນຜ່ານໝໍ້ແປງໂຕນີ້ແລ້ວ, ແຮງດັນຂອງມັນຈະຫຼຸດລົງລະ ເວລານີ້ ແຮງດັນຈະຫຼຸດລົງ ໄດ້ ແຮງດັນຈະຫຼຸດລົງ ກໍຄືເປັນຂອບເຂດທີ່ເລີ່ມໃກ້ໆຊຸມຊົນແຫຼະ ເພິ່ນຈະຫຼຸດແຮງດັນລົງເນາະ ເພາະວ່າຖ້າບໍ່ຫຼຸດລົງນີ້ແມ່ນອັນຕະລາຍ ໄດ້ ມັນກໍຖືກສົ່ງມາເລື້ອຍໆ ຈົນເຂົ້າມາຫາເຂດທີ່ເປັນຊຸມຊົນ ເພິ່ນຈະໃຊ້ໝໍ້ແປງຫຼຸດແຮງດັນລົງອີກ. ອັນນີ້ແມ່ນວິທີການນຳສົ່ງພະລັງງານໄຟຟ້າ ເພິ່ນຈະໃຊ້ໝໍ້ແປງຫຼຸດແຮງດັນລົງອີກ. ຫຼັງຈາກໃຊ້ໝໍ້ແປງໂຕນີ້ຫຼຸດແຮງດັນລົງແລ້ວ, ພະລັງງານດັ່ງກ່າວທີ່ໄດ້ຈາກການຫຼຸດແຮງດັນລົງອີກເທື່ອໜຶ່ງຫັ້ນ ຈະຖືກນຳສົ່ງໄປຕາມສາຍ, ຕາມບ້ານ, ຕາມເຮືອນ, ຕາມທີ່ເຮົາເຫັນເລີຍ, ຕາມເສັ້ນທາງທີ່ເຮົາເຫັນເລີຍນີ້ນະ, ເຫັນບໍ່? ສາຍໄຟຕາມເສັ້ນທາງທີ່ເຮົາເຫັນຈະເປັນຂະໜາດປະມານນີ້ ສາມສີ່ສາຍນີ້ ຈະຖືກກະຈາຍໄປຫາບ່ອນຊົມໃຊ້ແຫຼະ. ອັນນີ້ເປັນບ່ອນຊົມໃຊ້ນີ້ ໄດ້ ອັນນີ້ຍົກຕົວຢ່າງຄືເຮືອນ, ອັນນີ້ໂຮງຈັກໂຮງງານ ກໍຊິເປັນລັກສະນະນີ້ ເອີ້ນບ່ອນຊົມໃຊ້ເນາະ. ແລ້ວນີ້ແມ່ນແຜນວາດການນຳສົ່ງພະລັງງານ, ພະລັງງານທີ່ອອກຈາກບ່ອນຜະລິດ ຕ້ອງຜ່ານໝໍ້ແປງ. ໝໍ້ແປງດັ່ງກ່າວເປັນໝໍ້ແປງທີ່ເພິ່ນໃຊ້ຍົກໄຟຂຶ້ນ, ໝາຍຄວາມວ່າເປັນໝໍ້ແປງທີ່ຊ່ວຍປັບແຮງດັນໄຟໃຫ້ສູງຂຶ້ນ. ໝາຍຄວາມວ່າໄຟທີ່ຜ່ານໝໍ້ແປງໂຕນີ້ນີ້ ຈະເປັນໄຟທີ່ມີແຮງດັນສູງ. ເມື່ອໃກ້ທີ່ຈະຮອດຊຸມຊົນ, ໃກ້ບ່ອນທີ່ຈະຊົມໃຊ້, ເພິ່ນຈະປັບໝໍ້ແປງໃຫ້ຕ່ຳ, ເພິ່ນຈະປັບແຮງດັນໄຟໃຫ້ຕ່ຳລົງ ໂດຍໃຊ້ໝໍ້ແປງອີກເທື່ອໜຶ່ງ. ໝໍ້ແປງໂຕນີ້ເປັນໝໍ້ແປງປັບແຮງດັນໃຫ້ຕ່ຳລົງ ສຳລັບໂຕນີ້ ແລ້ວກໍສົ່ງມາເລື້ອຍໆ ໄດ້ ຮອດເຂດຊຸມຊົນ ປັບແຮງດັນໃຫ້ຕ່ຳລົງອີກ ໂດຍໃຊ້ໝໍ້ແປງຄືເກົ່າ ຈຶ່ງກະຈາຍໄປຫາບ່ອນຕ່າງໆ ໂຮງຈັກ, ໂຮງງານ, ໂຮງຮຽນ, ເຮືອນຊານ ຊີ້ນະ. ອັນນີ້ແມ່ນພາບລວມໃນການນຳສົ່ງພະລັງງານ. ເປັນຫຍັງການນຳສົ່ງພະລັງງານໄຟຟ້າຄືວ່າເຮັດຊັບຊ້ອນແທ້ເນາະ? ສາເຫດທີ່ເພິ່ນນຳສົ່ງພະລັງງານໃນລັກສະນະນີ້ ມີຄວາມຊັບຊ້ອນແບບນີ້ນີ້ ແມ່ນມີເຫດຜົນດຽວ ກໍຄືເພິ່ນຕ້ອງການທີ່ຈະຫຼຸດພະລັງງານທີ່ສູນເສຍເທິງສາຍນຳສົ່ງໃນຂະນະທີ່ນຳສົ່ງ. ເພາະວ່າການນຳສົ່ງພະລັງງານໄຟຟ້າຈາກບ່ອນຜະລິດ ມາຮອດບ່ອນຊົມໃຊ້ນີ້ນະ ການນຳສົ່ງພະລັງງານໄປຕາມສາຍນີ້ ພະລັງງານທີ່ຖືກນຳສົ່ງອອກມາ ສ່ວນໜຶ່ງຈະສູນເສຍໄປຕາມສາຍ, ສູນເສຍໄປໃນຮູບແບບຂອງຄວາມຮ້ອນ. ສາເຫດທີ່ເພິ່ນສ້າງຕາຂ່າຍນຳສົ່ງທີ່ມີຄວາມຊັບຊ້ອນ, ມີຫຼາຍຂັ້ນຫຼາຍຕອນແບບນີ້ນີ້ ແມ່ນເພື່ອຫຼຸດຜ່ອນພະລັງງານທີ່ສູນເສຍ. ການອອກແບບຕາຂ່າຍນຳສົ່ງແບບນີ້ ຫຼຸດຜ່ອນພະລັງງານທີ່ສູນເສຍໄດ້ແນວໃດ? ອາຈານຢາກໃຫ້ພວກເຮົາເບິ່ງໂຕນີ້ ໂຕນີ້ໃຫ້ພວກເຮົາຈົດເອົານີ້ ອາຈານຊິໝາຍເປັນໝາຍສີ່ຫຼ່ຽມນີ້ ໂຕນີ້ໃຫ້ຈົດເອົາເນາະ. ໝາຍສີ່ຫຼ່ຽມນີ້ ພະລັງງານທີ່ສູນເສຍເທິງສາຍນຳສົ່ງ ຄືຈັ່ງຊີ້ ພະລັງງານທີ່ສູນເສຍເທິງສາຍນຳສົ່ງນີ້ຈະສັນຍະລັກເປັນ W ສັນຍະລັກເປັນ W. ພະລັງງານທີ່ສູນເສຍເທິງສາຍນຳສົ່ງຈະເທົ່າກັບກຳລັງຄູນໃຫ້ເວລາ. ນີ້ຄືສູດຄິດໄລ່ພະລັງງານທົ່ວໄປທີ່ເຮົາຮຽນຢູ່ໃນ ມ.4 ກໍມີ, ຮຽນຢູ່ໃນ ມ.6 ກໍມີເນາະ. ຄືມັນເປັນຈັ່ງຊີ້ ພະລັງງານທີ່ສູນເສຍເທິງສາຍນຳສົ່ງນີ້ ຖ້າຫາກວ່າເຮົານຳສົ່ງພະລັງງານໄຟຟ້າຈາກບ່ອນຜະລິດມາຫາບ່ອນຊົມໃຊ້ ໂດຍໃຊ້ໄລຍະເວລາໃນການນຳສົ່ງຫຼາຍຫັ້ນນະ ພະລັງງານທີ່ສູນເສຍເທິງສາຍນຳສົ່ງກໍຈະຫຼາຍໄປນຳ ເຫັນບໍ່? ສະນັ້ນ ເພື່ອຫຼຸດຜ່ອນພະລັງງານທີ່ສູນເສຍເທິງສາຍນຳສົ່ງ ເພິ່ນຈຶ່ງອອກແບບຕາຂ່າຍນຳສົ່ງໃຫ້ເປັນລັກສະນະນີ້ເນາະ. ພະລັງງານທີ່ສູນເສຍເທິງສາຍນຳສົ່ງນີ້ ອາຈານຈະໃສ່ເປັນ W ຂີດ ຈະເທົ່າກັບ P. P ໝາຍເຖິງກຳລັງ ກຳລັງໄຟຟ້າ. ກຳລັງໂຕນີ້ ອາຈານຊິໃສ່ P ຂີດ. P ຂີດນີ້ໝາຍເຖິງກຳລັງທີ່ສູນເສຍ ເພາະນີ້ຄືພະລັງງານທີ່ສູນເສຍ ຕ້ອງເທົ່າກັບກຳລັງທີ່ສູນເສຍຄູນໃຫ້ເວລາ. ເວລາໝາຍເຖິງໄລຍະເວລາທີ່ມີການນຳສົ່ງພະລັງງານຫັ້ນ ແມ່ນບໍ່? ນີ້ຄືສູດຄິດໄລ່ພະລັງງານທີ່ສູນເສຍ. ມັນຈະຂຶ້ນກັບກຳລັງທີ່ສູນເສຍ ໝາຍຄວາມວ່າ ຖ້າຫາກກຳລັງທີ່ສູນເສຍມີຄ່າສູງ ພະລັງງານທີ່ສູນເສຍກໍຈະສູງນຳ ໝໍນີ້ກໍຈະສູງໄປນຳຊີ້ນະເນາະ. ໄດ້ ເຊິ່ງໃນນັ້ນເຮົາຈົດຕໍ່ເດີ ກຳລັງທີ່ສູນເສຍນີ້ນະ ກຳລັງທີ່ສູນເສຍໃນ P ຂີດ ເທົ່າກັບ R ຄູນ P ສ່ວນ U ກຳລັງສອງ ເທົ່າກັບ R ຄູນ P ສ່ວນ U ກຳລັງສອງເນາະ. ນີ້ຄືສູດທີ່ໃຊ້ຄິດໄລ່ກຳລັງທີ່ສູນເສຍເນາະ ພວກເຮົາຈົດເອົາໂຕນີ້ ເຫັນບໍ່? ໂດຍທີ່ອົງປະກອບຂອງສູດກຳລັງທີ່ສູນເສຍນີ້ ກໍຊິມີໂຕ R ໂຕ R ລະແມ່ນຄວາມຕ້ານ ຄວາມຕ້ານຂອງສາຍນຳສົ່ງ ຄວາມຕ້ານຂອງສາຍນຳສົ່ງ ເຊິ່ງຄວາມຕ້ານຂອງສາຍນຳສົ່ງຫັ້ນ R ຈະເທົ່າກັບ ໂຣ ຄູນ L ສ່ວນ A ນີ້ແມ່ນບົດຮຽນທີ່ເຮົາຮຽນຢູ່ໃນ ມ.6. ໂຣ ລະແມ່ນຄວາມຕ້ານຈຳເພາະຂອງສາຍໄຟ L ແມ່ນຄວາມຍາວຂອງສາຍໄຟ ແລ້ວກະ A ແມ່ນເນື້ອທີ່ໜ້າຕັດຂອງສາຍໄຟເນາະ. ອັນນັ້ນແມ່ນໂຕທີໜຶ່ງ. ສ່ວນໂຕ P ໂຕ P ລະແມ່ນກຳລັງ ກຳລັງຂອງເຄື່ອງຈັກຜະລິດໄຟຟ້າ ເຄື່ອງຈັກຜະລິດໄຟຟ້າ. ກຳລັງນີ້ຈະມີຫົວໜ່ວຍເປັນວັດ ກຳລັງທີ່ຖືກຜະລິດອອກມາຈາກເຄື່ອງຈັກຜະລິດໄຟຟ້າ ສ່ວນໃຫຍ່ຈະມີຄ່າທີ່ສູງ. ເພາະສະນັ້ນແລ້ວ ຫົວໜ່ວຍຂອງມັນອາດຈະເປັນວັດ ຫຼືບາງເທື່ອເພິ່ນກໍຈະໃສ່ເປັນກິໂລວັດ ເພາະວ່າຄ່າຂອງມັນຫຼາຍເນາະ ກຳລັງເນາະ. ສ່ວນຕົວ U ຕົວນີ້ນີ້ U ຕົວນີ້ແຫຼະແມ່ນຜົນ ຜົນລົບ ລະດັບໄຟຟ້າຕົ້ນທາງມີຫົວໜ່ວຍເປັນໂວນ. ຜົນລົບລະດັບໄຟຟ້າຕົ້ນທາງກໍຄືເປັນຜົນລົບລະດັບໄຟຟ້າທີ່ສົ່ງອອກມາຫັ້ນ ຜົນລົບລະດັບໄຟຟ້າທີ່ສົ່ງອອກມາຫັ້ນເນາະ. ອັນນີ້ແມ່ນກຳລັງໄຟຟ້າທີ່ສູນເສຍເທິງສາຍນຳສົ່ງ ທີ່ສູນເສຍເທິງສາຍນຳສົ່ງ ເຫັນບໍ່? ນີ້ຄືສາເຫດທີ່ເພິ່ນຕິດຕັ້ງໝໍ້ແປງໂຕນີ້ໃສ່ນີ້ ໝາຍຄວາມວ່າກ່ອນທີ່ພະລັງງານຈະອອກຈາກໂຮງງານຜະລິດມາຫາບ່ອນຊົມໃຊ້ນີ້ນະ ເພິ່ນຈະໃຫ້ພະລັງງານໄຟຟ້າໄປຜ່ານໝໍ້ແປງກ່ອນ. ຜ່ານໝໍ້ແປງເພື່ອຫຍັງ? ເພື່ອຍົກແຮງດັນໄຟໃຫ້ສູງຂຶ້ນກ່ອນ. ສາເຫດທີ່ເພິ່ນຍົກແຮງດັນໄຟໃຫ້ສູງ ແມ່ນເພື່ອທີ່ຈະຫຼຸດຜ່ອນກຳລັງໄຟຟ້າທີ່ສູນເສຍຫັ້ນລົງ. ນີ້ຄືແຮງດັນໄຟ, ແຮງດັນກັບຜົນລົບແມ່ນອັນດຽວກັນ. ນີ້ຄືແຮງດັນໄຟ, ໝາຍຄວາມວ່າຖ້າຫາກວ່າຍົກແຮງດັນໂຕນີ້ໃຫ້ສູງຂຶ້ນຫຼາຍເທົ່າໃດ, ກຳລັງທີ່ສູນເສຍກໍຈະຫຼຸດລົງເທົ່ານັ້ນ. ເຫັນບໍ່? ນີ້ຄືສາເຫດທີ່ເພິ່ນອອກແບບຕາຂ່າຍນຳສົ່ງພະລັງງານໄຟຟ້າໃຫ້ມີຄວາມຊັບຊ້ອນ ແລະກໍມີຫຼາຍຂັ້ນຫຼາຍຕອນເນາະ. ແລະສາເຫດທີ່ເພິ່ນຕິດຕັ້ງໝໍ້ແປງໃສ່ນີ້ ແມ່ນເພື່ອຕ້ອງການຍົກແຮງດັນໄຟຢູ່ຕົ້ນທາງໃຫ້ສູງຂຶ້ນ. ເພາະວ່າການຍົກແຮງດັນໄຟຢູ່ຕົ້ນທາງໃຫ້ສູງຂຶ້ນ ຈະເຮັດໃຫ້ກຳລັງທີ່ສູນເສຍຫັ້ນຕ່ຳລົງ. ເມື່ອກຳລັງທີ່ສູນເສຍຕ່ຳລົງ, ພະລັງງານທີ່ສູນເສຍກໍຈະຕ່ຳລົງໄປນຳ, ເຮັດໃຫ້ພະລັງງານທີ່ສູນເສຍຫັ້ນສູນເສຍໄດ້ໜ້ອຍຊີ້ນະ ເນາະ. ເພາະບາງຄົນອາດຈະຖາມວ່າ ເປັນຫຍັງຕ້ອງເຮັດໃຫ້ພະລັງງານໄຟຟ້າມີແຮງດັນສູງ ທັງໆທີ່ທ້າຍສຸດແລ້ວເຮົາກໍຕ້ອງມາປັບແຮງດັນໃຫ້ມັນຕ່ຳລົງຄືເກົ່າຊີ້ນະ. ນັ້ນຄືເຫດຜົນ ປັບຂຶ້ນສູງເພື່ອທີ່ຈະເຮັດໃຫ້ພະລັງງານທີ່ສູນເສຍຫັ້ນຕ່ຳເນາະ. ໄດ້ ເຊິ່ງເຄື່ອງມື ຫຼືວ່າອຸປະກອນທີ່ໃຊ້ປັບແຮງດັນຫັ້ນ ເພິ່ນເອີ້ນວ່າໝໍ້ແປງ, ໝໍ້ແປງ ເຊິ່ງເຮົາຈະຮຽນຢູ່ໃນຫົວຂໍ້ຕໍ່ໄປນະ. ຕອນນີ້ນີ້ໃຫ້ພວກເຮົາຈົດເອົາໂຕນີ້ກ່ອນ, ຂໍ້ທີ 2 ການນຳສົ່ງພະລັງງານໄຟຟ້າ, ການນຳສົ່ງພະລັງງານໄຟຟ້າ, ການນຳສົ່ງພະລັງງານໄຟຟ້າ ແລ້ວກໍຈົດເອົາເນື້ອໃນໂຕນີ້ນີ້, ເນື້ອໃນໃນສ່ວນໂຕນີ້ ພະລັງງານໄຟຟ້າທີ່ສູນເສຍ. ພະລັງງານໄຟຟ້າທີ່ສູນເສຍ ແລະ ອັນນີ້ແມ່ນກຳລັງ, ນີ້ກຳລັງ, ກຳລັງໄຟຟ້າທີ່ສູນເສຍເທິງສາຍນຳສົ່ງ. ກຳລັງທີ່ສູນເສຍເທິງສາຍນຳສົ່ງຈະຫຼຸດລົງ ຖ້າຫາກວ່າແຮງດັນຢູ່ຕົ້ນທາງສູງນີ້ນະ ເນາະ. ໂອເຄ ເຮົາຈົດເອົາໂຕນີ້ ຈົດເອົາກ່ອນ. ຄືຮູບພາບທາງຊ້າຍມືໂຕນີ້ນີ້ ບໍ່ຈຳເປັນຕ້ອງແຕ້ມດອກ, ຄືໃຫ້ເຮົາເຫັນພາບຊື່ໆ ວ່າການນຳສົ່ງພະລັງງານຈາກບ່ອນຜະລິດມາຈົນຮອດບ່ອນທີ່ເຮົາໃຊ້ຫັ້ນ ພະລັງງານຖືກນຳສົ່ງໄປແບບໃດເນາະ, ຜ່ານອີ່ຫຍັງແດ່ຊີ້ນະ. ຈົດເອົາໂຕທີ່ອາຈານຂີດອ້ອມເອົາໃຫ້ມັນແລ້ວ ແລ້ວເຮົາຈະໄປຫົວຂໍ້ຕໍ່ໄປ. ໂອເຄ ຖ້າຫາກວ່າບໍ່ແລ້ວແລ້ວແມ່ນໃຫ້ຢຸດວິດີໂອໄວ້ເດີ ຈົນກວ່າຈະແລ້ວແລ້ວຈຶ່ງໄປຕໍ່ເນາະ. ຫຼັງຈາກທີ່ເຮົາແລ້ວແລ້ວ ເຮົາມາເບິ່ງຫົວຂໍ້ຕໍ່ໄປຄືໝໍ້ແປງໄຟຟ້າ. ຄືອາຈານໄດ້ເວົ້າເມື່ອກີ້ນີ້ ຕົວຊ່ວຍໃນການຫຼຸດຜ່ອນພະລັງງານທີ່ສູນເສຍເທິງສາຍນຳສົ່ງ ລະແມ່ນໝໍ້ແປງ. ເຫັນບໍ່? ໝໍ້ແປງມີບົດບາດຫຼາຍໃນການຊ່ວຍຫຼຸດຜ່ອນພະລັງງານທີ່ສູນເສຍໄປ. ໝາຍຄວາມວ່າຖ້າບໍ່ມີໝໍ້ແປງມາຍົກໄຟໃຫ້ມີແຮງດັນສູງຂຶ້ນນີ້ ພະລັງງານທີ່ສູນເສຍຈະສູນເສຍໄປຫຼາຍ, ພະລັງງານທີ່ຖືກຜະລິດອອກມາກະໄດ້ນຳໃຊ້ພຽງແຕ່ໜ້ອຍດຽວຊີ້ນະເນາະ. ແລ້ວໝໍ້ແປງມີບົດບາດຫຼາຍໃນການນຳສົ່ງພະລັງງານ ເພື່ອເຮັດໃຫ້ພະລັງງານທີ່ສູນເສຍ ເສຍໄດ້ໜ້ອຍທີ່ສຸດ. ບັດນີ້ເຮົາມາເບິ່ງວ່າ ໝໍ້ແປງນັ້ນແມ່ນອີ່ຫຍັງ ຄືວ່າສາມາດເຮັດແບບນັ້ນໄດ້? ຄືໂຕນີ້ນີ້ເຮົາໄດ້ຮຽນໃນ ມ.4 ລະ ຫົວຂໍ້ທີ 3 ໝໍ້ແປງເນາະ, ຈົດເອົາຫົວຂໍ້ນີ້ ໝໍ້ແປງ. ຄືໝໍ້ແປງນີ້ນະ ແມ່ນອຸປະກອນໄຟຟ້າ ໂດຍທີ່ໜ້າທີ່ຂອງໝໍ້ແປງຄືເຮັດໜ້າທີ່ໃນການເພີ່ມ ຫຼຸດຜົນລົບລະດັບໄຟຟ້າ. ເຊິ່ງຫຼັກການເຮັດວຽກຂອງໝໍ້ແປງຄື ມັນເຮັດວຽກໂດຍອາໄສຫຼັກການສະທ້ອນແມ່ເຫຼັກໄຟຟ້າ. ບໍ່ຟ້າວເຂົ້າໃຈເທື່ອກໍໄດ້ສຳລັບໂຕນີ້, ແຕ່ວ່າໃຫ້ຈົດເອົາ. ທີ່ຫຼັກໆທີ່ຢາກໃຫ້ໄດ້ກໍຄື ໝໍ້ແປງໄຟຟ້ານະ ແມ່ນອຸປະກອນໄຟຟ້າທີ່ເຮັດໜ້າທີ່ໃນການເພີ່ມ ແລະ ຫຼຸດຜົນລົບລະດັບໄຟຟ້າ. ໝາຍຄວາມວ່າໝໍ້ແປງນີ້ ສາມາດເພີ່ມຜົນລົບລະດັບໄຟຟ້າໃຫ້ສູງຂຶ້ນໄດ້ ແລະ ຍັງສາມາດປັບຜົນລົບລະດັບໄຟຟ້າໃຫ້ຕ່ຳລົງໄດ້. ນັ້ນຄືໜ້າທີ່ຫຼັກຂອງໝໍ້ແປງ. ບາງຄົນອາດຈະບໍ່ຮູ້ວ່າໂຕໃດເປັນໝໍ້ແປງ, ນີ້ຄືໝໍ້ແປງນະ ໃນເສົາໄຟ ໃນແຄມທາງ ນີ້ແຫຼະເອີ້ນວ່າໝໍ້ແປງ. ໂຕນີ້ນີ້ມີໜ້າທີ່ໃນການເພີ່ມຜົນລົບກໍໄດ້ ຫຼຸດຜົນລົບກໍໄດ້. ໃຫ້ເຮົາຈົດເອົາຫົວຂໍ້ ແລ້ວກໍຈົດເອົາເນື້ອໃນຫັ້ນ, ຈົດເອົາຫົວຂໍ້ ແລ້ວຈົດເອົາເນື້ອໃນ. ບັດນີ້ມາເບິ່ງອົງປະກອບຂອງໝໍ້ແປງ. ຖ້າບໍ່ທັນໃຫ້ຢຸດໄວ້ກ່ອນກໍໄດ້ເດີ. ບັດນີ້ມາເບິ່ງອົງປະກອບຂອງໝໍ້ແປງ. ອົງປະກອບຂອງໝໍ້ແປງນີ້ເປັນອີ່ຫຍັງທີ່ງ່າຍດາຍທີ່ສຸດ. ໝໍ້ແປງທີ່ເຮົາເຫັນນີ້ນະ ທີ່ເຮົາເຫັນນີ້ນະ ສ່ວນປະກອບທາງໃນມັນມີພຽງແຕ່ສາມຢ່າງຫຼັກໆ. ອັນທີໜຶ່ງ ໂຕນີ້ນະ ເພິ່ນເອີ້ນວ່າແກນເຫຼັກ. ແກນເຫຼັກ ສ່ວນປະກອບຂອງມັນໄດ໋ ແກນເຫຼັກນີ້ນະ. ອັນທີສອງ ພາກສ່ວນນີ້ ພາກສ່ວນນີ້ເພິ່ນເອີ້ນວ່າກໍ້ສາຍ. ອັນທີສາມ ກໍ້ສາຍອີກ. ຄືໃນໝໍ້ແປງໜຶ່ງໆ ຈະປະກອບມີແກນເຫຼັກໜຶ່ງອັນ ແລະ ກໍ້ສາຍຢູ່ສອງກໍ້, ກໍ້ສາຍຢູ່ສອງກໍ້. ໂຕທີໜຶ່ງເອີ້ນວ່າກໍ້ສາຍຕົ້ນ ແລະ ໂຕທີ່ເຫຼືອເອີ້ນວ່າກໍ້ສາຍສຳຮອງ. ໄດ້ ຄືໂຕນີ້ນີ້ ອາຈານຢາກໃຫ້ພວກເຮົາແຕ້ມເອົາ, ແຕ້ມເອົາແລ້ວຂຽນສ່ວນປະກອບຂອງໝໍ້ແປງໃສ່. ແຕ້ມແບບນີ້ ໃຫ້ແຕ້ມງ່າຍໆດາຍແບບນີ້ເດີ, ໃຫ້ແຕ້ມເປັນສີ່ຫຼ່ຽມແບບນີ້. ໂຕນີ້ເປັນແກນເຫຼັກນະ, ແກນເຫຼັກ ຂຽນໄວ້ວ່າແກນເຫຼັກ, ແກນເຫຼັກ. ໄດ້ ບາດນີ້ໃນສ່ວນຂອງກໍ້ສາຍ, ກໍ້ສາຍເຮົາເຮັດຈັ່ງຊີ້, ກໍ້ສາຍນີ້ນະ. ນີ້ ອັນນີ້ກໍ້ສາຍ, ໂຕນີ້ກໍມີກໍ້ສາຍ. ໃຫ້ແຕ້ມແບບນີ້, ແລະໃສ່ ແລະຂຽນຊື່ມັນໄວ້. ນີ້ກໍສາຍຕົ້ນ ກໍສາຍສຳຮອງ ເຮັດຈັ່ງຊີ້ເນາະ ເຮັດຈັ່ງຊີ້. ນັ້ນຄືສ່ວນປະກອບມັນ ມີຢູ່ສາມຢ່າງ ໜຶ່ງ ແກນເຫຼັກ ສອງ ກໍສາຍຕົ້ນ ສາມ ກໍສາຍສຳຮອງ. ເຊິ່ງກໍສາຍທັງສອງກໍນີ້ ລັກສະນະພິເສດຂອງກໍສາຍຄື ກໍສາຍທັງສອງກໍຈະມີຈຳນວນຮອບໃນການຄຽນແຕກຕ່າງກັນ ຈະມີຈຳນວນຮອບໃນການຄຽນແຕກຕ່າງກັນ. ໂຕນີ້ແຫຼະເປັນໂຕແປທີ່ສຳຄັນທີ່ສຸດໃນການຫຼຸດ ຫຼື ເພີ່ມຜົນໂລໄລໄຟຟ້າເນາະ ຈະມີຈຳນວນຮອບທີ່ແຕກຕ່າງກັນ. ໂອເຄ ແຕ່ກ່ອນຈະໄປເບິ່ງໂຕນັ້ນນີ້ ອາຈານຢາກໃຫ້ເຮົາຂຽນໂຕນີ້ໄວ້ກ່ອນ ວ່າກໍສາຍຕົ້ນແມ່ນກໍສາຍຈັ່ງໃດ ແລະ ກໍສາຍສຳຮອງແມ່ນກໍສາຍຈັ່ງໃດເດີ. ມາຂຽນໂຕນີ້ ຫຼັງຈາກທີ່ເຮົາແຕ້ມຮູບແລ້ວ ມາຂຽນໂຕນີ້ ກໍສາຍຕົ້ນ ກໍສາຍຕົ້ນ ກໍສາຍຕົ້ນໝາຍເຖິງກໍສາຍທີ່ ອັນນີ້ສຳຄັນເດ້ ທີ່ຖືກຕໍ່ໃສ່ກັບບໍ່ໄຟຟ້າ ນັ້ນຄືກໍສາຍຕົ້ນ ເປັນກໍສາຍທີ່ຕໍ່ໃສ່ກັບບໍ່ໄຟຟ້າ. ສ່ວນກໍສາຍສຳຮອງ ກໍສາຍສຳຮອງຈະເປັນກໍສາຍທີ່ຖືກຕໍ່ໃສ່ກັບເຄື່ອງໃຊ້ໄຟຟ້າ. ຖືກເດີນີ້ເດີ. ໂອ້ຍ ຂຽນກໍຂີ້ລ້າຍເວີຍ. ຖືກຕໍ່ໃສ່ກັບ ເຄື່ອງໃຊ້ໄຟຟ້າ. ເຄື່ອງໃຊ້ໄຟຟ້າ ໄດ້ ກໍສາຍຕົ້ນ ໝາຍຄວາມວ່າ ກໍສາຍໂຕໃດທີ່ຕໍ່ໃສ່ກັບບໍ່ໄຟຟ້າ ເຮົາຈະເອີ້ນໂຕນັ້ນວ່າກໍສາຍຕົ້ນ. ກໍສາຍໂຕໃດທີ່ໄປຕໍ່ເຂົ້າກັບເຄື່ອງໃຊ້ໄຟຟ້າ ເຮົາຈະເອີ້ນກໍສາຍໂຕນັ້ນວ່າກໍສາຍສຳຮອງເນາະ. ບໍ່ແມ່ນວ່າກໍສາຍຕົ້ນຕ້ອງເປັນກໍສາຍທີ່ຢູ່ເບື້ອງຊ້າຍສະເໝີໄປ ບໍ່ແມ່ນໃດ໋. ກໍສາຍສຳຮອງຈະເປັນກໍສາຍທີ່ຢູ່ເບື້ອງຂວາສະເໝີໄປ ບໍ່ແມ່ນ. ຄືໂຕໃດທີ່ຕໍ່ໃສ່ກັບບໍ່ໄຟຟ້າ ໂຕນັ້ນເຮົາຈະເອີ້ນວ່າກໍສາຍຕົ້ນເນາະ. ແລະ ໂນ້ດໃຫ້ອາຈານໜ້ອຍໜຶ່ງ ຄືທີ່ອາຈານເວົ້າໄປເມື່ອກີ້ນີ້ ຂຽນໂນ້ດໃຫ້ອາຈານໜ້ອຍໜຶ່ງ. ຄືກໍສາຍຕົ້ນກັບກໍສາຍສຳຮອງນີ້ ຂອງໝໍ້ແປງໄຟຟ້າໜຶ່ງໜຶ່ງ ຈະມີຈຳນວນຮອບທີ່ແຕກຕ່າງກັນ. ຂຽນໄວ້ນີ້ ກໍສາຍຕົ້ນ ແລະ ກໍສາຍສຳຮອງ ແລະ ກໍສາຍສຳຮອງ ຈະມີຈຳນວນຮອບຂອງກໍສາຍທີ່ແຕກຕ່າງກັນ. ຈະມີຈຳນວນຮອບຂອງກໍສາຍທີ່ແຕກຕ່າງກັນ. ຈຳນວນຮອບຂອງກໍສາຍທີ່ແຕກຕ່າງກັນ. ຈົດເອົາ ອັນນີ້ນະ ຈົດເອົາ. ຢຸດວິດີໂອແລ້ວຈົດເອົາ. ຫຼັງຈາກຈົດແລ້ວ ແລ້ວໄປຕໍ່. ບາດນີ້ໄປເບິ່ງຕໍ່ເດີ. ຈຳນວນຮອບຂອງກໍສາຍຕົ້ນນີ້ ເພິ່ນຈະສັນຍະລັກເປັນໂຕ N ເດີ. ເພິ່ນຈະສັນຍະລັກເປັນໂຕ N ຫ້ອຍໜຶ່ງ. N ຫ້ອຍໜຶ່ງນີ້ແມ່ນຈຳນວນຮອບຂອງກໍສາຍຕົ້ນ. ສ່ວນຈຳນວນຮອບຂອງກໍ້ສາຍສຳຮອງ ແມ່ນເພິ່ນຈະໃສ່ເປັນ N ຫ້ອຍ 2 N ຫ້ອຍ 2 ເປັນຈຳນວນຮອບຂອງກໍ້ສາຍສຳຮອງ. ນີ້ຂຽນໄວ້ ນີ້ຂຽນໄວ້. ຂຽນຕໍ່ອີກ ຄືໝໍ້ແປງໄຟຟ້ານີ້ ເຮັດໜ້າທີ່ໃນການເພີ່ມຜົນລົບລະດັບໄຟຟ້າກະໄດ້, ເຮັດໜ້າທີ່ໃນການຫຼຸດຜົນລົບລະດັບໄຟຟ້າກະໄດ້ເນາະ. ເຊິ່ງໂຕແປທີ່ສຳຄັນທີ່ສຸດ ໂຕແປທີ່ສຳຄັນທີ່ສຸດໃນການເພີ່ມ ຫຼື ຫຼຸດຜົນລົບລະດັບໄຟຟ້າ ລະແມ່ນຈຳນວນຮອບຂອງກໍ້ສາຍຫັ້ນ. ໂຕແປທີ່ສຳຄັນລະແມ່ນຈຳນວນຮອບຂອງກໍ້ສາຍນີ້ເນາະ, ຈຳນວນຮອບຂອງກໍ້ສາຍ. ຈຳນວນຮອບຂອງກໍ້ສາຍມີຜົນຈັ່ງໃດຕໍ່ຜົນລົບລະດັບໄຟຟ້າ? ຈຳນວນຮອບມີຜົນຈັ່ງໃດຕໍ່ຜົນລົບລະດັບໄຟຟ້າ? ລະແມ່ນໃຫ້ເຮົາເບິ່ງໂຕນີ້. ກ່ອນອື່ນເບິດໃຫ້ເຮົາຂຽນຈັ່ງຊີ້ກ່ອນ. ຜົນລົບລະດັບໄຟຟ້ານີ້ ຕົວ U ຜົນລົບ U1 ນີ້ແມ່ນຜົນລົບລະດັບໄຟຟ້າຂອງກໍ້ສາຍຕົ້ນ ມີຫົວໜ່ວຍເປັນໂວນ. ຈຳນວນຮອບນີ້ມີຫົວໜ່ວຍເປັນຮອບເດີ. ຈຳນວນຮອບນີ້ມີຫົວໜ່ວຍເປັນຮອບ. U1 ແມ່ນຜົນລົບລະດັບໄຟຟ້າຂອງກໍ້ສາຍຕົ້ນ. U2 ແມ່ນຜົນລົບລະດັບໄຟຟ້າຂອງກໍ້ສາຍສຳຮອງ. ເຊິ່ງຈຳນວນຮອບຂອງກໍ້ສາຍກັບຜົນລົບລະດັບໄຟຟ້າຂອງແຕ່ລະກໍ້ສາຍ ແມ່ນມີການພົວພັນກັນອີງຕາມສູດດັ່ງນີ້ ກະຄືສູດນີ້ເດີ. ສູດນີ້ແມ່ນສູດການພົວພັນລະຫວ່າງຜົນລົບລະດັບໄຟຟ້າກັບຈຳນວນຮອບຂອງກໍ້ສາຍນີ້ນະ. U1 ຂຽນງາມໆກ່ອນ. ສູດນີ້ຂຽນເອົາ ສູດ U1 ສ່ວນ U2 ເທົ່າ N1 ສ່ວນ N2. ນີ້ຄືສູດການພົວພັນລະຫວ່າງຈຳນວນຮອບຂອງກໍ້ສາຍກັບຜົນລົບລະດັບໄຟຟ້າຂອງກໍ້ສາຍເນາະ. ເຊິ່ງຈາກສູດດັ່ງກ່າວ ມັນສະແດງໃຫ້ເຮົາເຫັນຈັ່ງຊີ້ເນາະ ຄືຖ້າຫາກວ່າຈຳນວນຮອບຂອງກໍ້ສາຍຫຼາຍ, ຜົນລົບລະດັບໄຟຟ້າຈະຫຼາຍນຳ. ຄືເບິ່ງຈາກສູດນີ້ ເບິ່ງຈາກສູດນີ້ ສູດນີ້ຊີ້ໃຫ້ເຮົາເຫັນວ່າ ລະຫວ່າງຈຳນວນຮອບຂອງກໍ້ສາຍກັບຜົນລົບລະດັບໄຟຟ້າຂອງສາຍໄຟ ຈະເປັນອັດຕາສ່ວນພົວພັນກົງກັນ ຈາກສູດນີ້ໄດ້ເນາະ. ກົງແບບໃດ? ໝາຍຄວາມວ່າ ຖ້າຫາກວ່າຈຳນວນຮອບຂອງກໍ້ສາຍໄຟຫຼາຍ, ຜົນລົບລະດັບໄຟຟ້າກໍຈະຫຼາຍ, ຜົນລົບລະດັບໄຟຟ້າກໍຈະຫຼາຍ ຊີ້ນະເນາະ. ເປັນຈັ່ງຊັ້ນ. ອັນນີ້ແມ່ນສູດການພົວພັນລະຫວ່າງຜົນລົບລະດັບໄຟຟ້າກັບຈຳນວນຮອບຂອງກໍ້ສາຍໄຟ. ຖ້າຫາກວ່າເຮົາຍັງຈື່ບົດຮຽນໂຕເກົ່າທີ່ຮຽນໃນ ມ.4 ໂຕນີ້ກໍມີຄືກັນໃນ ມ.4 ເນາະ. ຈົດເອົາ ຈົດເອົາ, ຄັນຈົດບໍ່ທັນແມ່ນຢຸດວິດີໂອໄວ້. ໂອເຄ ຖ້າຫາກວ່າແລ້ວແລ້ວ ໄປເບິ່ງຕໍ່ ເບິ່ງຕໍ່. ຄືອາຈານໄດ້ເວົ້າໃນເບື້ອງຕົ້ນວ່າ ໝໍ້ແປງໄຟຟ້ານີ້ນະ ເພີ່ມຜົນລົບລະດັບໄຟຟ້າກະໄດ້, ຫຼຸດຜົນລົບລະດັບໄຟຟ້າກະໄດ້, ຂຶ້ນກັບຈຳນວນຮອບຂອງກໍສາຍເນາະ, ຂຶ້ນກັບຈຳນວນຮອບຂອງກໍສາຍ. ໝາຍຄວາມວ່າໝໍ້ແປງຂອງເຮົານີ້ເຮັດໜ້າທີ່ໄດ້ສອງຢ່າງ. ອັນທີໜຶ່ງແມ່ນເພີ່ມຜົນລົບລະດັບໄຟຟ້າ, ອັນທີສອງແມ່ນຫຼຸດຜົນລົບລະດັບໄຟຟ້າ. ໝໍ້ແປງຈະມີຢູ່ສອງປະເພດ ຄືໝໍ້ແປງເພີ່ມກັບໝໍ້ແປງຜ່ອນ. ຊະນິດຂອງໝໍ້ແປງ. ຊະນິດຂອງໝໍ້ແປງມີຢູ່ສອງຊະນິດ. ຊະນິດທີໜຶ່ງຄືໝໍ້ແປງເພີ່ມ, ຊະນິດທີສອງຄືໝໍ້ແປງຜ່ອນນະ. ຊະນິດທີໜຶ່ງ ໜຶ່ງຄືໝໍ້ແປງເພີ່ມ. ໝໍ້ແປງເພີ່ມ, ໝໍ້ແປງເພີ່ມເປັນໝໍ້ແປງຈັ່ງໃດອາຈານ? ຄືໝໍ້ແປງເພີ່ມກັບໝໍ້ແປງຜ່ອນນີ້ນະ ຈະມີອົງປະກອບທີ່ຄືກັນ. ໝາຍຄວາມວ່າ ສ່ວນປະກອບຂອງໝໍ້ແປງເພີ່ມກັບໝໍ້ແປງຜ່ອນນະ ຈະຄືກັນ. ຄືກັນແບບໃດ? ກໍຄືມັນຈະປະກອບມີແກນເຫຼັກ, ປະກອບມີກໍສາຍຕົ້ນ, ປະກອບມີກໍສາຍສຳຮອງ. ສ່ວນປະກອບມັນຄືກັນ. ມັນຕ່າງກັນຢູ່ບ່ອນວ່າ ຈັ່ງຊີ້ ຖ້າໝໍ້ແປງເປັນໝໍ້ແປງເພີ່ມ, ຖ້າໝໍ້ແປງເປັນໝໍ້ແປງເພີ່ມ, ໝໍ້ແປງເພີ່ມນີ້ຈະມີ ຈະມີຈຳນວນຮອບຂອງກໍສາຍສຳຮອງໃຫຍ່ກວ່າຈຳນວນຮອບຂອງກໍສາຍຕົ້ນ, ໝາຍຄວາມວ່າຫຼາຍກວ່າຈຳນວນຮອບຂອງກໍສາຍຕົ້ນ. ນັ້ນຄືລັກສະນະຂອງໝໍ້ແປງເພີ່ມ. ໝໍ້ແປງເພີ່ມຈະມີຈຳນວນຮອບຂອງກໍສາຍສຳຮອງຫຼາຍກວ່າຈຳນວນຮອບຂອງກໍສາຍຕົ້ນເນາະ. ເປັນຫຍັງຄືວ່າ ຖ້າຈຳນວນຮອບຂອງກໍສາຍສຳຮອງຫຼາຍກວ່າຈຳນວນຮອບຂອງກໍສາຍຕົ້ນ ແລ້ວເອີ້ນວ່າໝໍ້ແປງເພີ່ມ? ເພາະວ່າຈັ່ງຊີ້ ຖ້າຫາກຈຳນວນຮອບຂອງກໍສາຍສຳຮອງຫຼາຍກວ່າຈຳນວນຮອບຂອງກໍສາຍຕົ້ນ, ມັນຈະສົ່ງຜົນເຮັດໃຫ້ຜົນລົບລະດັບໄຟຟ້າທີ່ອອກຈາກກໍສາຍສຳຮອງຫັ້ນນະ ມີຄ່າສູງກວ່າຜົນລົບລະດັບໄຟຟ້າໃນກໍສາຍຕົ້ນ. ເຫັນບໍ່? ກໍຄື U2 ຈະຫຼາຍກວ່າ U1, ຜົນລົບລະດັບໄຟຟ້າທີ່ຖືກສົ່ງອອກມາຫຼາຍກວ່າຜົນລົບລະດັບໄຟຟ້າທີ່ຖືກໃຫ້ເຂົ້າໄປ. ໝໍ້ແປງທີ່ເປັນລັກສະນະນີ້ເອີ້ນວ່າໝໍ້ແປງເພີ່ມ, ໝໍ້ແປງທີ່ເພີ່ມຜົນລົບໃຫ້ສູງຂຶ້ນ. ໄດ້, ອັນນັ້ນແມ່ນລັກສະນະຂອງໝໍ້ແປງເພີ່ມ. ບາດນີ້ໃນທຳນອງດຽວກັນ ສຳລັບໝໍ້ແປງຊະນິດທີສອງ ເປັນໝໍ້ແປງຜ່ອນ, ໝໍ້ແປງຜ່ອນ, ໝໍ້ແປງຜ່ອນ. ໝໍ້ແປງຜ່ອນນີ້ກໍຄືເປັນໝໍ້ແປງທີ່ເຮັດໜ້າທີ່ໃນການຫຼຸດຜົນລົບລະດັບໄຟຟ້າລົງເນາະ. ເຊິ່ງຄຳວ່າໝໍ້ແປງທີ່ຫຼຸດຜົນລົບລະດັບໄຟຟ້າລົງນີ້ ໝາຍຄວາມວ່າໝໍ້ແປງດັ່ງກ່າວເປັນໝໍ້ແປງທີ່ເຮັດໃຫ້ຜົນລົບລະດັບໄຟຟ້າທີ່ອອກມາຫັ້ນມີຄ່າຕ່ຳລົງເນາະ. ເຊິ່ງແນ່ນອນ ໝໍ້ແປງທີ່ເຮັດໃຫ້ຜົນລົບລະດັບໄຟຟ້າໜ້ອຍລົງຫັ້ນ ຈະຕ້ອງມີຈຳນວນຮອບຢູ່ໃນກໍສາຍສຳຮອງຫັ້ນໜ້ອຍກວ່າຈຳນວນຮອບຂອງກໍສາຍຕົ້ນ. ເມື່ອຈຳນວນຮອບຢູ່ໃນກໍສາຍສຳຮອງໜ້ອຍ, ມັນຈະສົ່ງຜົນໃຫ້ຜົນລົບລະດັບໄຟຟ້າຢູ່ໃນກໍສາຍສຳຮອງໜ້ອຍກວ່າຜົນລົບລະດັບໄຟຟ້າຂອງກໍສາຍຕົ້ນ, ໜ້ອຍກວ່າຜົນລົບລະດັບໄຟຟ້າຂອງກໍສາຍຕົ້ນ. ໄດ້ເນາະ. ໝໍ້ແປງທີ່ມີຜົນລົບລະດັບໄຟຟ້າຂອງກໍສາຍສຳຮອງໜ້ອຍກວ່າຜົນລົບລະດັບໄຟຟ້າຂອງກໍສາຍຕົ້ນ, ເພິ່ນເອີ້ນໝໍ້ແປງດັ່ງກ່າວວ່າ ໝໍ້ແປງຜ່ອນ. ໄດ້, ນັ້ນກຳໃຫ້ມັນໄດ້. ຊະນິດຂອງໝໍ້ແປງມີສອງຊະນິດ ຄືໝໍ້ແປງເພີ່ມກັບໝໍ້ແປງຜ່ອນ ແລະ ຕ້ອງກຳລັກສະນະຂອງແຕ່ລະໝໍ້ແປງໃຫ້ໄດ້. ລັກສະນະແບບໃດ? ໝໍ້ແປງເພີ່ມ ຈະຕ້ອງມີຈຳນວນຮອບຂອງກໍ້ສາຍສຳຮອງຫຼາຍກວ່າຈຳນວນຮອບຂອງກໍ້ສາຍຕົ້ນ. ໄດ້ເນາະ ໂອເຄ ໃນສ່ວນນີ້ໃຫ້ຈົດເອົາ ຈົດເອົານີ້ ແລ້ວຈຶ່ງຊິໄປຕໍ່ ໄປຕໍ່ອີກໜ້ອຍໜຶ່ງ ແລ້ວກໍຈະຈົບ ແລ້ວກໍຈະເອົາຕົວຢ່າງໃຫ້ຈັກສອງຂໍ້ ຫຼັງຈາກນັ້ນຂໍ້ທີ່ເຫຼືອໃຫ້ພວກເຮົາລອງໄປເຮັດເບິ່ງ. ຢຸດວິດີໂອແລ້ວຈົດເດີ ຢຸດວິດີໂອແລ້ວຈົດເບິ່ງ ຈົດເອົາ. ໂອເຄ ຫຼັງຈາກທີ່ແລ້ວແລ້ວ ໄປເບິ່ງຫົວຂໍ້ຕໍ່ໄປ ເປັນຫົວຂໍ້ສຸດທ້າຍ. ຫົວຂໍ້ສຸດທ້າຍກໍຄື ປະສິດທິພາບຂອງໝໍ້ແປງ. ປະສິດທິພາບຂອງໝໍ້ແປງ ອາຈານຈະໃສ່ເປັນຫົວຂໍ້ໃດດີ? ເບິ່ງກ່ອນເດີ. ອາດຈະໃສ່ເປັນສີ່ຫຼ່ຽມເອົາຊະ ໝາຍສີ່ຫຼ່ຽມເອົາຊະ. ແຕ່ຖືວ່າເປັນຫົວຂໍ້ໃຫຍ່ໜຶ່ງເດີ ນີ້ເດີ. ປະສິດທິພາບ ທິພາບກໍໄດ້ ປະສິດທິພາບ ປະສິດທິພາບຂອງໝໍ້ແປງ ຂອງໝໍ້ແປງ. ປະສິດທິພາບຂອງໝໍ້ແປງກໍຄືເປັນໂຕທີ່ໃຊ້ໄວ້ບອກວ່າໝໍ້ແປງດັ່ງກ່າວດີ ຫຼືບໍ່ດີຊີ້ນະ ນະ. ເປັນປະສິດທິພາບນີ້ນະ ເປັນປະລິມານທີ່ໃຊ້ບອກວ່າໝໍ້ແປງດັ່ງກ່າວດີຫຼືບໍ່ ຄຸນນະພາບຂອງມັນນະດີຫຼືບໍ່ຊີ້ນະ. ອັນນັ້ນຄືປະສິດທິພາບຂອງໝໍ້ແປງ. ເຊິ່ງປະສິດທິພາບຂອງໝໍ້ແປງຫັ້ນ ເພິ່ນຈະສັນຍະລັກດ້ວຍໂຕອັກສອນໂຕນີ້ ເອຕາ. ເອຕາກໍຄືຈະຂຽນລັກສະນະນີ້ ເອຕາ ໂຕ N ຫາງຍາວ N ຫາງຍາວ ເອຕາ. ໄດ້. ອັນນີ້ຄືປະສິດທິພາບຂອງໝໍ້ແປງ. ປະສິດທິພາບຂອງໝໍ້ແປງນີ້ ເພິ່ນເບິ່ງຈາກການປຽບທຽບກຳລັງທີ່ສົ່ງອອກກັບກຳລັງທີ່ໃຫ້ເຂົ້າມາເນາະ. ອີງຕາມສູດນີ້ເລີຍ ກໍຄືປະສິດທິພາບຂອງໝໍ້ແປງ ເອຕາ ຈະເທົ່າກັບກຳລັງທີ່ສົ່ງອອກເປັນ P2 ສ່ວນໃຫ້ກຳລັງທີ່ໃຫ້ເຂົ້າໄປແລ້ວມາຄູນ 100% ເນາະ. ປະສິດທິພາບຂອງໝໍ້ແປງນີ້ມີຫົວໜ່ວຍເປັນເປີເຊັນເດີ ເພິ່ນຄິດໄລ່ເປັນເປີເຊັນ ປະສິດທິພາບຂອງໝໍ້ແປງເນາະ. ໂດຍທີ່ໂຕ P2 ນີ້ແມ່ນກຳລັງຂອງກໍ້ສາຍສຳຮອງ ມີຫົວໜ່ວຍເປັນວັດ. ກຳລັງຂອງກໍ້ສາຍສຳຮອງກໍຄືເປັນກຳລັງທີ່ຖືກສົ່ງອອກໄປຫັ້ນເນາະ. ສ່ວນ P1 ນີ້ແມ່ນກຳລັງໄຟຟ້າຂອງກໍ້ສາຍຕົ້ນ ຂອງກໍ້ສາຍຕົ້ນ ມີຫົວໜ່ວຍເປັນວັດເນາະ. ສ່ວນໂຕເອຕາລະແມ່ນປະສິດທິພາບຂອງໝໍ້ແປງ ມີຫົວໜ່ວຍເປັນເປີເຊັນ ເປັນເປີເຊັນເນາະ. ໄດ້. ອັນນີ້ແມ່ນສູດທີ່ໃຊ້ຄິດໄລ່ກຳລັງໄຟຟ້າເນາະ. ເພິ່ນຈະເອົາ ຂໍໂທດ ສູດຄິດໄລ່ປະສິດທິພາບຂອງໝໍ້ແປງຊະເນາະ. ສູດຄິດໄລ່ປະສິດທິພາບຂອງໝໍ້ແປງ ເພິ່ນຈະເອົາກຳລັງຂອງໝໍ້ແປງໃນກໍ້ສາຍສຳຮອງມາທຽບໃສ່ກັບກຳລັງຂອງໝໍ້ແປງໃນກໍ້ສາຍຕົ້ນ. ຖ້າຫາກວ່າຜົນການປຽບທຽບເອຕາອອກມາມີເປີເຊັນທີ່ສູງ ສະແດງວ່າຫຍັງ? ສະແດງວ່າໝໍ້ແປງດັ່ງກ່າວມີປະສິດທິພາບທີ່ດີເນາະ. ຖ້າຫາກຜົນການປຽບທຽບເປີເຊັນຂອງປະສິດທິພາບຕ່ຳ ກໍສະແດງວ່າໝໍ້ແປງດັ່ງກ່າວມີປະສິດທິພາບທີ່ຕ່ຳ. ປະສິດທິພາບທີ່ຕ່ຳກໍເປັນໂຕທີ່ບົ່ງບອກວ່າໝໍ້ແປງດັ່ງກ່າວເປັນໝໍ້ແປງທີ່ບໍ່ດີ ຄຸນນະພາບຕ່ຳຊີ້ນະເນາະ. ຈາກສູດໂຕນີ້ອາດຈະຂະຫຍາຍຮູບຮ່າງຂອງສູດອອກມາເປັນແບບນີ້ໄດ້ ເພາະວ່າເຮົາມີສູດ P ນີ້ນະ P ທີ່ເຮົາຮຽນໃນ ມ.6 P ເທົ່າກັບ U ຄູນ I P ເທົ່າກັບ U ຄູນ I ເນາະ. ຈາກສູດດັ່ງກ່າວ ເຮົາສາມາດຂະຫຍາຍສູດອອກມາເປັນຮູບຮ່າງແບບນີ້ໄດ້ ຄື P2 ກໍຈະເທົ່າກັບ U2 I 2 ເນາະ, P 1 ກໍຊິແມ່ນ U 1 I 1 ເນາະ ມາຄູນ 100 ໄດ້. ເຮົາຈະຂຽນສູດໃນຮູບຮ່າງນີ້ກໍໄດ້ນະ ໂດຍທີ່ U 2 ກໍແມ່ນຜົນລົບລະດັບໄຟຟ້າຂອງກໍ້ສາຍສຳຮອງ, U 1 ກໍແມ່ນຜົນລົບລະດັບໄຟຟ້າຂອງກໍ້ສາຍຕົ້ນ, I 2 ແມ່ນຄວາມເຂັ້ມກະແສໄຟຟ້າທີ່ໄຫຼໃນກໍ້ສາຍສຳຮອງ, I 1 ແມ່ນຄວາມເຂັ້ມກະແສໄຟຟ້າທີ່ໄຫຼໃນກໍ້ສາຍຕົ້ນເນາະ. ໂອເຄ ສຳລັບເນື້ອໃນແມ່ນເບິດສ່ຳນີ້, ມີແຕ່ໃຫ້ເຮົາຈົດເອົາຫົວຂໍ້ນີ້ຕື່ມ, ຈົດເອົາຫົວຂໍ້ນີ້ຕື່ມ, ດຽວອາຈານຈະຂຽນຊື່ມັນໃຫ້. ສ່ວນຕົວ U ແມ່ນອາຈານຈະບໍ່ຂຽນຊື່ ເພາະວ່າຕົວ U ໝາຍເຖິງຜົນລົບລະດັບໄຟຟ້າຂອງກໍ້ສາຍຕົ້ນ ແລະ ກໍ້ສາຍສຳຮອງຫັ້ນເນາະ, ເຊິ່ງເຮົາໄດ້ຂຽນໄວ້ຢູ່ໃນຂ້າງເທິງແລ້ວ. ໂອເຄ ໃຫ້ພວກເຮົາຈົດເອົາ, ຢຸດວິດີໂອແລ້ວຈົດເອົາໄດ້. ອັນນີ້ແມ່ນເນື້ອໃນທັງເບິດຂອງບົດທີ 17 ແມ່ນເບິດສ່ຳນີ້ນະ. ມີແຕ່ວ່າຕໍ່ໄປແມ່ນອາຈານຈະໃຫ້ຕົວຢ່າງ, ໃຫ້ບົດເລກຕົວຢ່າງຈັກສອງຂໍ້ເນາະ, ຄືຈະແກ້ໃຫ້ເບິ່ງເລີຍ. ອາຈານໄດ້ເຮັດວິດີໂອແກ້ບົດເລກຕົວຢ່າງໄວ້ແລ້ວ, ອາຈານຈະເອົາມາຕໍ່ກັນນີ້ເນາະ. ມີແຕ່ພວກເຮົາແລ້ວແລ້ວກະໄປເບິ່ງຕົວຢ່າງເລີຍຈັກສອງຂໍ້. ຫຼັງຈາກເບິ່ງຕົວຢ່າງແລ້ວແລ້ວກະ ບົດເລກໂຕທີ່ເຫຼືອ ແມ່ນຈະໃຫ້ພວກຫຼານລອງເຮັດເອງເບິ່ງເນາະ. ໂດຍນີ້ແຫຼະ ການໃສ່ສູດທີ່ເຮົາໄດ້ຮຽນມານີ້ແຫຼະນະ. ເພາະສະນັ້ນເຮົາຈົດໃຫ້ມັນເບິດ, ຈົດໃຫ້ມັນຄົບເນາະ, ບໍ່ແມ່ນນັ່ງຢູ່ລ້າໆເດ້. ເຊິ່ງຕົວຢ່າງກໍມີຢູ່ຫຼາຍຂໍ້ທີ່ອາຈານກຽມໄວ້ ເບິ່ງເດີ. ໄດ້ ມີຂໍ້ 1 ຈົນຮອດຂໍ້ທີ 10. ອາຈານໄດ້ເຮັດວິດີໂອແກ້ບົດເລກຂໍ້ທີ 1 ກັບຂໍ້ທີ 2 ອາຈານຈະເອົາມາເປັນຕົວຢ່າງເລີຍເນາະ, ຂໍ້ທີ 1 ຂໍ້ທີ 2 ນີ້. ໄດ້ ສ່ວນຂໍ້ທີ 3 4 3 ນີ້ ໄດ້ 4 5 ລະແມ່ນ 5 6 7 ຈົນຮອດ 10 ຫັ້ນນະ, ແມ່ນໃຫ້ພວກເຮົາລອງໄປເຮັດເອງເບິ່ງເນາະ. ຄວາມຈິງແລ້ວມັນກໍມີວິດີໂອທີ່ອາຈານເຮັດເປັນວິດີໂອບົດແກ້ແລ້ວແຫຼະ, ແຕ່ວ່າໃຫ້ພວກເຮົາເຮັດເອງເບິ່ງ. ຖ້າຫາກວ່າຕ້ອງການທີ່ຈະເບິ່ງບົດແກ້ ກໍສາມາດໄປເບິ່ງໄດ້ໃນວິດີໂອນັ້ນເນາະ. ໂອເຄ ດຽວເຮົາໄປເບິ່ງຕົວຢ່າງນຳກັນ. ຂໍ້ທີ 1 ຂໍ້ທີ 1 ເຂົາເຈົ້າວ່າ ໝໍ້ແປງໜ່ວຍໜຶ່ງ ກໍ້ສາຍຕົ້ນມີຈຳນວນຮອບ 5,000 ຮອບ, ສ່ວນກໍ້ສາຍສຳຮອງມີຈຳນວນຮອບຢູ່ 1,000 ຮອບ. ເພິ່ນຕໍ່ສອງສົ້ນຂອງກໍ້ສາຍຕົ້ນໃສ່ໄຟຟ້າກະແສສະຫຼັບພາຍໃນເຮືອນ ທີ່ມີຜົນລົບລະດັບໄຟຟ້າ ມີຜົນແມ່ນເທົ່າກັບ 100 ໂວນ. ຖາມວ່າຜົນລົບລະດັບໄຟຟ້າຢູ່ສອງສົ້ນຂອງກໍ້ສາຍສຳຮອງແມ່ນເທົ່າໃດ? ເບັນກຳນົດໄດ້ບໍ່? ກຳນົດໄດ້ບໍ່? ເຮົາຮູ້ຫຍັງແດ່? ເພິ່ນໃຫ້ຫຍັງແດ່ນີ້? ໃຫ້ N1 5,000 ຮອບ. ໂອເຄ N1 ແມ່ນ 5,000 ຮອບ. ຕໍ່ໄປ N2 1,000 ຮອບ. 1,000 ຮອບ. ຕໍ່ໄປ 100 ນີ້ແມ່ນອີ່ຫຍັງນີ້? U. U ຫຍັງ? ມັນມີ U ສອງໂຕ. U1 ກັບ U2 ນີ້ U ຫຍັງນີ້? U1. ເປັນຫຍັງຄືຮູ້ວ່າມັນເປັນ U1? ເພາະວ່າຕໍ່ສາຍໄຟຟ້າໃສ່ໃນເຮືອນ. ໂອເຄ ໄດ້ ຖືກຕ້ອງ ດີຫຼາຍ. ແລະ ເຂົາເຈົ້າກໍຊອກຫາຜົນລົບລະດັບໄຟຟ້າຢູ່ສອງສົ້ນຂອງກໍ້ສາຍສຳຮອງ, ສະແດງວ່າຊອກຫາ U2. ກໍລະນີທີ່ເຂົາເຈົ້າໃຫ້ສ່ຳນີ້. ໂອເຄ ກ່ອນທີ່ຈະໄປແກ້, ອາຈານຖາມເລື່ອງຄວາມເຂົ້າໃຈຂອງເບັນກ່ອນ. ຄືໝໍ້ແປງໂຕນີ້ນີ້, ໝໍ້ແປງທີ່ມີຈຳນວນຮອບຂອງກໍ້ສາຍຕົ້ນແມ່ນ 5000 ຈຳນວນຮອບຂອງກໍ້ສາຍສຳຮອງແມ່ນ 1000 ນີ້ນະ ໝໍ້ແປງດັ່ງກ່າວນີ້ນະ ເປັນໝໍ້ແປງເພີ່ມ ຫຼື ໝໍ້ແປງຜ່ອນເບັນ? ມັນເປັນໝໍ້ແປງເພີ່ມ ຫຼື ໝໍ້ແປງຜ່ອນ? ໝໍ້ແປງ. ໝໍ້ແປງຫຍັງ? ເປັນໝໍ້ແປງເພີ່ມ. ອາຈານວ່າມັນເປັນໝໍ້ແປງຜ່ອນເບັນ. ຮູ້ບໍ່ ອາຈານເບິ່ງຢູ່ຈຸດໃດ? ເບິ່ງຢູ່ກໍ້ສາຍຫວາ? ຖືກຕ້ອງ ເບິ່ງຢູ່ຈຳນວນຮອບຂອງກໍ້ສາຍ. ອັນນີ້ແມ່ນຈຳນວນຮອບຂອງກໍ້ສາຍສຳຮອງແມ່ນຫຼືບໍ່ແມ່ນ? ຢູ່ກໍ້ສາຍສຳຮອງນີ້ຈຳນວນຮອບໜ້ອຍລົງ. ຄັນຈຳນວນຮອບໜ້ອຍລົງ ສະແດງວ່າຫຍັງ? ສະແດງວ່າຜົນລົບລະດັບໄຟຟ້າທີ່ຈະອອກໃນກໍ້ສາຍສຳຮອງຫັ້ນນະ ກໍຊິໜ້ອຍລົງຄືກັນ ແມ່ນຫຼືບໍ່ແມ່ນ? ໄດ້. ສະນັ້ນແລ້ວ ໝໍ້ແປງທີ່ມີລັກສະນະແບບນີ້ເອີ້ນວ່າໝໍ້ແປງຜ່ອນ. ໄດ້ ເຫັນບໍ່? ເມື່ອມັນເປັນໝໍ້ແປງຜ່ອນ ສິ່ງທີ່ເຮົາສາມາດຄາດເດົາໄດ້ກໍຄື ຜົນລົບລະດັບໄຟຟ້າຢູ່ສອງສົ້ນຂອງກໍ້ສາຍສຳຮອງຫັ້ນນະ ມັນຈະຕ້ອງຫຼາຍກວ່າ ຫຼື ໜ້ອຍກວ່າຂອງກໍ້ສາຍຕົ້ນເບັນ? ຫຼາຍຫຼືໜ້ອຍ? ຫຼາຍ. ໝໍ້ແປງຜ່ອນ ໜ້ອຍ. ຕ້ອງໜ້ອຍກວ່າ ເຫັນບໍ່? ເຮົາເບິ່ງຕົວເລືອກໄໝ? ເຫັນບໍ່? ທີ່ເຂົາເຈົ້າໃຫ້ມາກໍຄືໜ້ອຍກວ່າ. ໄດ້ ເຫັນບໍ່? ມີທາງຫຼາຍກວ່າຜົນລົບໄຟຟ້າຂອງກໍ້ສາຍຕົ້ນແນ່ນອນ. ໂອເຄ ບັດນີ້ເຮົາມາລອງແກ້ເບິ່ງຕົວຈິງວ່າມັນຈະໜ້ອຍແທ້ບໍ່ ແລະ ເມື່ອໜ້ອຍຫັ້ນ ໜ້ອຍສ່ຳໃດ? ໄດ້ ແມ່ນບໍ່? ໂອເຄ ເຮົາກໍຊິຊອກຈາກສູດການພົວພັນລະຫວ່າງ N ກັບ U ເພາະວ່າເຂົາເຈົ້າໃຫ້ N ກັບ U ມາ ຈາກ U1 ສ່ວນ U2 ເທົ່າກັບ N1 ສ່ວນ N2 ຊື່ໆ. ຫຼັງຈາກນັ້ນເຮົາກໍຖອນເອົາ N ຂໍໂທດ ຖອນເອົາ U2 ເນາະ U2 ກໍຊິໄດ້ຫຍັງເບັນ? ໄດ້ຫຍັງນີ້ U2 ສູດມັນຈະກາຍເປັນຈັ່ງໃດ? U1 ຄູນ N2 ສ່ວນ N1. ໂອເຄ U1 ແມ່ນ 100 ເຫັນບໍ່? N2 ແມ່ນ 1000 ສ່ວນໃຫ້ N1 ແມ່ນ 5000 ອາຈານຕັດອອກ ໄດ້ເທົ່າໃດ? ໄດ້ 100 ຫານເທົ່າໃດ? 100 ຫານ 5 ເນາະ 100 ຫານ 5 ກໍຊິອອກຢູ່ 20 20 ໂວນ ເຫັນບໍ່? ສັງເກດເບິ່ງໄໝວ່າ ຖ້າຈຳນວນຮອບຕ່າງກັນ ຜົນລົບກໍຈະຕ່າງກັນທັນທີ ເຫັນບໍ່? ແບບນີ້ເອີ້ນວ່າໝໍ້ແປງຜ່ອນ ເຫັນບໍ່? ໂອເຄ ນັ້ນຄືຂໍ້ທີ 1 ໄປເບິ່ງຂໍ້ທີ 2 ບາດນີ້ນະ ຂໍ້ທີ 2 ຄືຂໍ້ທີ 1 ນີ້ນະ ຂໍ້ທີ 1 ນີ້ ໂຈດທີ່ໃຫ້ຂໍ້ມູນມາລັກສະນະນີ້ນີ້ ເຮົາເອີ້ນໝໍ້ແປງຕົວນີ້ນະ ຈະເອີ້ນວ່າເປັນໝໍ້ແປງທີ່ມີປະສິດທິພາບດີ 100% ອາດຊິເອີ້ນວ່າຈັ່ງຊັ້ນກໍໄດ້ເນາະ. ໂອເຄ ບັດນີ້ມາເບິ່ງຂໍ້ທີ 2 ຂໍ້ທີ 2 ນີ້ເຂົາເຈົ້າຊິໃຫ້ແກ້ຫຼາຍແດ່. ບັດນີ້ມາເບິ່ງນຳກັນເດີ. ຂໍ້ທີ 2 ເຂົາເຈົ້າໃຫ້ຂໍ້ມູນ ອ່ານນຳກັນເດີ. ໝໍ້ແປງໄຟຟ້າໜຶ່ງສາມາດແປງຜົນລົບລະດັບໄຟຟ້າຈາກ 4400 ໂວນ ມາເປັນ 220 ໂວນ ເຮັດໃຫ້ເກີດກຳລັງຢູ່ກໍ້ສາຍສຳຮອງຢູ່ 10 ກິໂລໂວນ 10 ກິໂລວັດ. ຖ້າໝໍ້ແປງນີ້ມີປະສິດທິພາບ 80% ແລະ ກໍ້ສາຍຕົ້ນມີຈຳນວນຮອບ 5000 ຮອບ, ຈົ່ງຊອກຫາ ກ ໄກ່ ຈຳນວນຮອບຂອງກໍ້ສາຍສຳຮອງ. ອັນນີ້ຊອກຫາ N2 ແມ່ນບໍ່? ຂໍ້ ຂ ໄຂ່ ກຳລັງໄຟຟ້າຢູ່ກໍ້ສາຍຕົ້ນ. ອັນນີ້ເຂົາເຈົ້າຊອກຫາຫຍັງເບັນ? I1. ກຳລັງໄຟຟ້າເບັນ. ກຳລັງຈະເປັນຕົວ P ເດີ. ກຳລັງໄຟຟ້າຂອງກໍ້ສາຍຕົ້ນຈະເປັນ P1 ໄດ້. ຄ ຄວາຍພີ້ ຄ ຄວາຍນີ້ແມ່ນກະແສໄຟຟ້າທີ່ໄຫຼຜ່ານກໍ້ສາຍຕົ້ນ. ໂຕນີ້ນີ້ເຂົາເຈົ້າຊອກຫາ I1 ນີ້. ງ ງົວແມ່ນກະແສໄຟຟ້າທີ່ໄຫຼຜ່ານກໍ້ສາຍສຳຮອງ. ໂຕນີ້ຊອກຫາ I2. ດຽວນີ້ຂໍ້ມູນເຮົາມີຫຍັງແດ່? ໝໍ້ແປງໄຟຟ້າໜຶ່ງສາມາດແປງຜົນລົບຈາກ 4400 ມາເປັນ 220 ສະແດງເຮົາມີ U ຫຍັງແດ່ນີ້? U1 ເທົ່າກັບ 4400 ໂວນ ແລະ U2 ແມ່ນເທົ່າກັບ 220 ໂວນ. ໝາຍຄວາມວ່າໝໍ້ແປງໂຕນີ້ສາມາດແປງໄຟຈາກ 4400 ມາເປັນ 220. ຄຳຖາມຄື ໝໍ້ແປງດັ່ງກ່າວເປັນໝໍ້ແປງເພີ່ມ ຫຼື ໝໍ້ແປງຜ່ອນເບັນ? ໝໍ້ແປງຜ່ອນ. ຖືກຕ້ອງ ໝໍ້ແປງຜ່ອນ. ໂອເຄ ຂໍ້ທີສອງເລີ່ມຕອບຖືກລະ. ໂອເຄ ບາດນີ້ກຳນົດຕໍ່ ເຮັດໃຫ້ເກີດກຳລັງຢູ່ກໍ້ສາຍສຳຮອງຢູ່ 10 ກິໂລວັດ. ສະແດງວ່າເຮົາມີກຳລັງຢູ່ກໍ້ສາຍສຳຮອງ, ກຳລັງຢູ່ກໍ້ສາຍສຳຮອງເຮົາຈະໃສ່ເປັນ P2 ເດີ 10 ກິໂລວັດ. ໂອເຄ ໄດ້ ອາດຈະແປງເປັນວັດ, ແປງເປັນວັດກໍຊິເທົ່າກັບ 10,000 ວັດ ຫຼື 10 ກຳລັງ 4 ວັດ ໄດ້ບໍ່? ຖືກເນາະ. ໂອເຄ ຖ້າໝໍ້ແປງມີປະສິດທິພາບ 80 ເປີເຊັນ ປະສິດທິພາບນີ້ ໂຕນີ້ນີ້ເດີ ປະສິດທິພາບເດີ ໂຕ N ຂຽນເປັນໂຕ N ນີ້ ແຕ່ວ່າຂີດຫາງຍາວ ເອີ້ນວ່າປະສິດທິພາບ ຊື່ມັນລະແມ່ນເອຕາ ໂຕນີ້ນະ ເອຕາ ປະສິດທິພາບ 80 ເປີເຊັນ ໃສ່ເອຕາເທົ່າກັບ 80 ເປີເຊັນ ແລະ ກໍ້ສາຍຕົ້ນມີຈຳນວນຮອບ 5,000 ຮອບ ໂຕນີ້ແມ່ນ N1 ແມ່ນບໍ່ເບັນ? ເທົ່າກັບ 5,000 ຮອບ. ໂອເຄ ບາດນີ້ເລີ່ມຕົ້ນຈາກຂໍ້ ກ ໄກ່ ກ່ອນດູ ເລີ່ມຕົ້ນຈາກຂໍ້ ກ ໄກ່ ກ່ອນ. ຂໍ້ ກ ໄກ່ ນີ້ເຂົາເຈົ້າຊອກຫາຈຳນວນຮອບຂອງກໍ້ສາຍສຳຮອງ ສະແດງວ່າເຂົາເຈົ້າຊອກຫາ N2 ວ່າມັນເທົ່າເທົ່າໃດ. ຖ້າຢາກຊອກຫາ N2 ວ່າມັນເທົ່າເທົ່າໃດ ເບັນເບິ່ງຂໍ້ມູນຊ່ວຍອາຈານ ແລ້ວເລືອກສູດໃຫ້ອາຈານດູວ່າເຮົາຈະໃຊ້ສູດໃດໃນການຊອກຫາ N2. ໃຊ້ສູດ U1 ສ່ວນ U2 ເທົ່າກັບ N1 ສ່ວນ N2. ແລ້ວຖອນເອົາ N2 ເລີຍ ຖອນເອົາ N2 ອອກມາເລີຍ ເທົ່າກັບ U2 N1 ສ່ວນ U1 ແມ່ນບໍ່? ໂດຍ. ອາຈານຈະແທນຢູ່ລຸ່ມເລີຍ ເທົ່າກັບ U2 ເທົ່າກັບເທົ່າໃດລະ? 220 ຄູນໃຫ້ N1 ແມ່ນເທົ່າກັບ 5,000 ຮອບ ແລ້ວມາຫານໃຫ້ U1 ແມ່ນ 4400. ໂອເຄ ໄດ້ ບາດນີ້ເຮົາກໍໄລ່ເລກ ອາຈານຕັດນີ້ ນີ້ ຕັດນີ້ກັບນີ້ ແລ້ວ 22 ຖ້າເຮົາຫານໃຫ້ 22 ທາງລຸ່ມກໍຊິເຫຼືອ 2 ແມ່ນບໍ່ເບັນ? ສະແດງວ່າເຫຼືອຫຍັງ? ເຫຼືອ 500 ຫານ 2 ໄດ້ບໍ່ໂຕນີ້ນະ? ຈະອອກຢູ່ 250 ຕາມຄຳຕອບຫັ້ນເລີຍ. ອັນນີ້ທັນບໍ່? ທັນ. ໂອເຄ ບາດນີ້ໄປເບິ່ງຂໍ້ ຂ ໄຂ່ ຖືກຕ້ອງແລ້ວ ເລືອກສູດຖືກ. ຂໍ້ ຂ ໄຂ່ ນີ້ເຂົາເຈົ້າຊອກຫາກຳລັງໄຟຟ້າຢູ່ກໍ້ສາຍຕົ້ນ ບາດນີ້ນະ ຖາມຫາ P1 ວ່າມັນເທົ່າເທົ່າໃດ. ຄິດວ່າເຮົາຈະໃຊ້ສູດໃດຈຶ່ງຈະໄດ້ກຳລັງໄຟຟ້າໄດ້? ຈື່ບໍ່? ໄດ້ຂຽນສູດບໍ່ເມື່ອກີ້ນີ້? ບໍ່ໄດ້ຂຽນ ຈົດບໍ່ທັນ. ອາດຈະຈົດໄວ້ເດີ ນີ້ຄືສູດສຳຄັນ. ສູດຂອງ P ມັນສາມາດຫາໄດ້ຈາກ P ເທົ່າກັບ U ຄູນ I ໄດ້ P1 ກໍຕ້ອງ U1 I1 P2 U2 I2 ເນາະ. ນອກຈາກນັ້ນແລ້ວ ກໍລະນີທີ່ເປັນໝໍ້ແປງ ມັນຍັງຈະມີຕົວນີ້ອີກ P2 ສ່ວນ P1 ຄູນໃຫ້ 100 ຫັ້ນເນາະ. ເຊິ່ງຈາກສູດນີ້ນີ້ ຄັນເຮົາແປງຈາກ P ເປັນ I ຄູນ U ກໍຊິໄດ້ U2 I2 ຫັ້ນ ສ່ວນ U1 I1 ຫັ້ນ ແລ້ວກໍມາຄູນ 100. ນີ້ຄືສູດທີ່ສຳຄັນເນາະ. ອັນນີ້ແມ່ນໝໍ້ແປງດັ່ງກ່າວເປັນໝໍ້ແປງທີ່ມີປະສິດທິພາບບໍ່ເຕັມ 100 ເນາະ. ປະສິດທິພາບຂອງມັນກໍຄື 80 ເປີເຊັນຊື່ໆ. ໝາຍຄວາມວ່າໝໍ້ແປງດັ່ງກ່າວ ເມື່ອເອົາມາໃຊ້ງານ ພະລັງງານຂອງມັນກໍຈະສູນເສຍໄປໃນໝໍ້ແປງນຳເນາະ. ໂອເຄ ຢາກຮູ້ P1 ອາຈານຄິດວ່າອາຈານຈະໃຊ້ສູດນີ້ເໝາະສົມ ມັນຈະເໝາະສົມຫຼາຍກວ່າ. ເພາະວ່າຫຍັງ? ເພາະວ່າອາຈານມີ P2 ຊີ້ນະເນາະ. ໂອເຄ ອາຈານຈະໃຊ້ສູດນີ້ເລີຍເດີ ຈາກສູດເອຕາເທົ່າກັບ P2 ສ່ວນ P1 ແລ້ວມາຄູນໃຫ້ 100 ເປີເຊັນ. ຖ້າເຮົາຖອນເອົາ P1 ເຮົາກໍຊິໄດ້ຫຍັງ? P2 ຄູນ 100 ເນາະ ຄູນ 100 ເປີເຊັນນັ້ນແຫຼະ ມາຫານໃຫ້ ຫານໃຫ້ P ເອີຍ ຫານໃຫ້ເອຕາເນາະ. ໂອເຄ ເຮົາຈະໄດ້ P1 ເທົ່າກັບ P2 ແມ່ນ T 2 ແມ່ນ 10 ກຳລັງ 4 ຄູນໃຫ້ 100 100 ກັບ 10 ກຳລັງ 2 ໄດ້ ສະແດງເປັນ 10 ກຳລັງ 6 ຫານໃຫ້ 80. ໂອເຄ ເລກຈັ່ງຊີ້ເຮົາບໍ່ໜ້າຈະເຮັດເປັນເລກກຳລັງ. ໂອເຄ ມັນຈະອອກຢູ່ 10 ຫານ 8 ກໍໄດ້ 10 ຫານ 8 ອອກເທົ່າໃດ? ອອກບໍ່? 10 ຫານ 8 ກໍຈະອອກຢູ່ 8 1 8 8 2 1.25 1.25 ເນາະ ຄູນ 10 ກຳລັງ 4 ຫົວໜ່ວຍໂຕນີ້ຈະເປັນວັດເນາະ ແຕ່ວ່າມັນຈະອອກຢູ່ 1.25 ຄູນ 10 ກຳລັງ 4 ວັດ. ໃນນີ້ແມ່ນເຂົາເຈົ້າເຮັດເປັນ 12 ຄັນ 12 ມັນຈະເປັນເທົ່າໃດ? 12 ຄູນ 12.5 ເນາະ ຄູນ 10 ກຳລັງ 3 ວັດ ແມ່ນຫຼືບໍ່ແມ່ນ? ເຊິ່ງ 10 ກຳລັງ 3 ກໍຄືກິໂລນັ້ນເອງ. ເຮັດຈັ່ງຊັ້ນກໍໄດ້ ຄັນຈະເຮັດແບບນີ້ໄດ້ ໄດ້ບໍ່? ອັນນີ້ແມ່ນສຳລັບຂໍ້ໄຂ່ ໄດ້ບໍ່ເບັນ? ໄດ້. ໂອເຄ ບາດນີ້ ຂໍ້ຄໍຄວາຍ ກະແສໄຟຟ້າທີ່ໄຫຼຜ່ານກໍສາຍຕົ້ນ ກໍຄື I 1 ຂໍ້ຄໍຄວາຍນີ້ I 1 ຈາກສູດໃດດີ? ເຮົາຈະຊອກຫາ I 1 ຈາກສູດໃດດີ? ເບິ່ງຂໍ້ມູນທີ່ເຮົາມີດູ. ເຮົາສາມາດຊອກຫາໄດ້ I ຈາກຫຼາຍຢ່າງ. ຊອກ I ຈາກ P ເທົ່າກັບ U ຄູນ I ກໍໄດ້. ຊອກຫາ I 1 ກໍຕ້ອງ P 1 ສ່ວນ U 1 ນີ້ໄດ້ I 2 ກັບ P 2 ສ່ວນ U 2 ໄດ້. ອັນນັ້ນແມ່ນທາງທີໜຶ່ງ. ທາງທີສອງ ນອກຈາກຕົວນີ້ແລ້ວ ຊອກຈາກໃສລະ? ຄັນເຮົາຊິມາໃຊ້ສູດນີ້ໃນການຊອກຫາ I ໄດ້ບໍ່ເບັນ? ສູດນີ້ຊອກຫາ I ໄດ້ບໍ່? ຄັນສົມມຸດຊອກຫາ I 1 ສູດນີ້ຄ່ອນຂ້າງທີ່ຈະຍາກ ເພາະວ່າຫຍັງ? ເພາະວ່າເຮົາບໍ່ມີ I 2 ແຕ່ຖ້າຫາກເຮົາແປງ U 2 I 2 ມາເປັນ P 2 ຢູ່ຕຳແໜ່ງນີ້ນະ ໝາຍຄວາມວ່າແປງສູດໃຫ້ເປັນຫຍັງ? ເອຕາເທົ່າກັບ P 2 ສ່ວນໃຫ້ U 1 I 1 ແລ້ວຄູນ 100 ແລະ ຖອນເອົາ I 1 ຫັ້ນນະ ຈັ່ງຊີ້ໄດ້ຄືກັນເດີເບັນ ຖອນເອົາ I 1 ຈາກນີ້ໄດ້. ອັນນັ້ນແມ່ນວິທີທີສອງ ແລ້ວແຕ່ວ່າຂໍ້ມູນເຮົາຕອບສະໜອງບໍ່ ເພາະວ່າເຮົາມີ P 2 ມີ P 2 ເຮົາກໍຕ້ອງວາງຕົວນີ້ໃຫ້ເປັນ P 2 ຄືເກົ່າ ແລ້ວເຮົາກໍໃຊ້ໄດ້. ອັນນັ້ນແມ່ນແບບທີສອງເນາະ. ແບບທີໜຶ່ງແມ່ນຈັ່ງຊີ້ລະ ແບບທີສອງແມ່ນຈັ່ງຊີ້ລະ ເຮັດໄດ້ເນາະ. ແຕ່ວ່າກໍລະນີທີ່ໝໍ້ແປງເປັນໝໍ້ແປງທີ່ປະສິດທິພາບບໍ່ດີນີ້ນະເບັນ ໝໍ້ແປງທີ່ປະສິດທິພາບບໍ່ເຖິງ 100 ເປີເຊັນຫັ້ນນະ ເອີ້ນວ່າປະສິດທິພາບບໍ່ດີ ຫຼືເອີ້ນອີກໜຶ່ງວ່າເປັນໝໍ້ແປງທີ່ບໍ່ແມ່ນໝໍ້ແປງອຸດົມຄະຕິ. ຄັນໝໍ້ແປງບໍ່ແມ່ນໝໍ້ແປງອຸດົມຄະຕິ ເບັນຢ່ານຳໃຊ້ສູດນີ້ເດັດຂາດ. ນີ້ນະ ສູດໃນຕອນທວນໃຫ້ນະ ມັນມີຕົວ U 1 ສ່ວນ U 2 ເທົ່າ I 2 ສ່ວນ I 1 ຫັ້ນນະ ຢູ່ໃນ ນີ້ອາຈານຈະໃຫ້ເບິ່ງນີ້ ນີ້ນະ ນີ້ນະ ຢ່າຈັບມາໃຊ້ເດີ ເພາະວ່າມັນຈະເທົ່າຈັ່ງຊີ້ກັນໄດ້ກໍຕໍ່ເມື່ອໝໍ້ແປງດັ່ງກ່າວເປັນໝໍ້ແປງອຸດົມຄະຕິ. ຖ້າເປັນໝໍ້ແປງທີ່ບໍ່ແມ່ນໝໍ້ແປງອຸດົມຄະຕິຫັ້ນ ຈະເຫັນວ່າຫຍັງ? ຈະເຫັນວ່າ U 1 ຄູນ I 1 ຈະບໍ່ເທົ່າກັບ U 2 ຄູນ I 2. ໝາຍຄວາມຫຍັງ? ໝາຍຄວາມວ່າ U 1 ສ່ວນ U 2 ກໍຈະບໍ່ເທົ່າກັບ U 2 ສ່ວນ U 1 ຊີ້ນະ. ຫ້າມນຳໃຊ້ຕົວນີ້ເດັດຂາດ ກໍລະນີທີ່ໝໍ້ແປງບໍ່ແມ່ນໝໍ້ແປງອຸດົມຄະຕິ. ໄດ້ ໂອເຄ ບັດນີ້ເຮົາມາຊອກຫາ I 1 ເຮົາລອງຊອກຫາ I 1 ຈາກສູດ P ເທົ່າກັບ U ຄູນ I ຄືອາຈານເວົ້າຫັ້ນແຫຼະ ຄັນ I 1 ກໍຕ້ອງເປັນ P ເອົາ P 1 ຫັ້ນມາສ່ວນໃຫ້ U 1 ນະ. ໂອເຄ ບໍ່ແນ່ໃຈວ່າສຽງມັນເຂົ້າບໍ່ລະ. ໂອເຄ ໄດ້ຢູ່. P 1 ເທົ່າກັບເທົ່າໃດລະ? ເມື່ອກີ້ນີ້ P 1 ແມ່ນເຮົາໄລ່ອອກມາແມ່ນເທົ່ານີ້ ໄລ່ອອກມາແມ່ນເທົ່ານີ້ ອອກຢູ່ 12.5 ຄູນ 10 ກຳລັງ 3 ມາສ່ວນໃຫ້ U 1 U 1 ເດ້ ເທົ່າໃດ? U 1 ແມ່ນ 4400 ບໍ? ໂອເຄ ຕົວນີ້ອອກບໍ່ລະ? ໄລ່ກ່ອນ ໂອເຄ 12.5 ຫານ 4400 ອອກຢູ່ 0.00284 ອອກຢູ່ 0.00284 ຄູນ 10 ກຳລັງ 3 ຢ່າລືມຄູນ 10 ກຳລັງ 3 ແອມແປ. ຄັນຫາກວ່າເອົາ 0.00284 ຄູນດ້ວຍ 10 ກຳລັງ 3 ກໍຄືຄູນດ້ວຍ 1000 ເຮົາກໍຊິໄດ້ I 1 ຂອງເຮົາເທົ່າກັບ 2.84 ແອມແປ. ອັນນີ້ແມ່ນ I 1 ເນາະ. ໂອເຄ ກໍຊິປະມານນີ້. 2.84 ໄດ້. ນີ້ຂໍ້ ງ ງົວ ຂໍ້ ງ ງົວ ເຂົາເຈົ້າຊອກຫາກະແສໄຟຟ້າຂອງກໍສາຍສຳຮອງ, ກະແສໄຟຟ້າທີ່ໄຫຼຜ່ານກໍສາຍສຳຮອງເນາະ. ສະແດງວ່າຊອກຫາ I 2 ຊອກຫາ I 2 ກະຈາກ P 2 ສ່ວນໃຫ້ U 2 ໄດ້. P 2 ເທົ່າກັບເທົ່າໃດ? P 2 ເທົ່າກັບ 10,000 ວັດ ສ່ວນໃຫ້ U 2 ແມ່ນ 220. ໂອເຄ ຫານກັນອອກມາ ມັນກໍຊິໄດ້ເປັນຕາມນັ້ນເລີຍ 45.45 ແອມແປ. ນີ້ຄື I 2 ເນາະ. ຄືອາຈານເວົ້າຫັ້ນ ໃນການຊອກຫາ I 1 ອາດຈະຖອນເອົາຈາກຕົວນີ້ມາກໍໄດ້ ເຮັດໄດ້ຄືກັນເດີ. ໂອເຄ ນີ້ແມ່ນວິທີການນຳໃຊ້ສູດເນາະ ໃນການແກ້ບົດເລກຕົວຢ່າງ ແລະ ໃນນີ້ກະຍັງຢາກໃຫ້ເບັ້ນເຫັນວ່າ ເຮີ້ຍ ສູດໃດເປັນສູດສຳຄັນ ນຳໃຊ້ອີ່ຫຍັງຈັ່ງໃດຊີ້ນະເນາະ. ຂໍ້ທີ 2 ຍັງເປັນຂໍ້ທີ່ງ່າຍຢູ່. ຫຼັງຈາກແລ້ວຕົວຢ່າງແລ້ວລະ ສຳລັບຂໍ້ທີ 3 ຕົວນີ້ນີ້ເນາະ ໃຫ້ເຮົາຈົດເອົາ ແລະ ລອງແກ້ເບິ່ງວ່າຄຳຕອບມັນຈະອອກແບບນີ້ບໍ່. ລອງແກ້ເບິ່ງເນາະ. ຂໍ້ທີ 4 ນີ້ ລອງແກ້ເບິ່ງຄຳຕອບຈະອອກຕົວໃດນະ. ແລະ ຂໍ້ທີ 5 ເດ ຂໍ້ທີ 6 ເດ ຊີ້ນະເນາະ. ຖ້າເບິ່ງບໍ່ທັນແມ່ນຢຸດວິດີໂອໄວ້ໄດ້ ຢຸດວິດີໂອໄວ້ແລ້ວກະຈົດ ຈົດ. ໂອເຄ ກະຊິປະມານນັ້ນສຳລັບເນື້ອໃນບົດຮຽນ ສຳລັບບົດທີ 17 ເນື້ອໃນບົດຮຽນມື້ນີ້ເນາະ. ອາຈານຂໍໃຫ້ພວກຫຼານຈົດເອົາໃຫ້ມັນຄົບ ເພາະວ່າຊົ່ວໂມງໜ້າອາຈານຈະສອນຕໍ່ ກໍຄືເປັນບົດທີ 18 ໄປເລີຍເນາະ.